ຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ ຄັ້ງທີສີ່ ຄັ້ງທີຫ້າ ຄັ້ງທີຫົກ ຄັ້ງທີເຈັດ ຄັ້ງທີແປດ ຄັ້ງທີເກົ້າເນາະ. ຂໍສຽງ ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີປະທານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການຖ່າຍທອດສົດພິທີແຫ່ວໍຢູ່ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ ເນື່ອງໃນວາລະໂອກາດບຸນປີໃໝ່ລາວ ຄ.ສ. 2026 ເຊິ່ງພົບກັນໃນມື້ນີ້ກໍກົງກັບວັນທີ 15 ເມສາ 2026 ພົບກັບຂ້າພະເຈົ້າ ຄຳໝັ້ນ ໂພທິປັນຍາ ພ້ອມດ້ວຍ ຂ້າພະເຈົ້າ ສຸດາລັດ ຈັນທະປັນຍາເນາະ. ເຊິ່ງວ່າໃນຂະນະນີ້ເນາະ ທຸກທ່ານກຳລັງໃຫ້ກຽດຕິດຕາມການຖ່າຍທອດສົດຜ່ານທາງເພຈເຟສບຸກຂອງຊອຍສາມໂປຣດັກຊັນ ແລະ ເພຈເຟສບຸກຂອງທາງໂທລະພາບແຂວງຫຼວງພະບາງ. ເຊິ່ງທຸກທ່ານສາມາດກົດໄລ ກົດແຊ ສະແດງຄວາມຄິດເຫັນ ແບ່ງປັນກັນໄດ້ເນາະ. ເຊິ່ງວ່າພວກເຮົາຈະໄດ້ມີການຖ່າຍທອດສົດຕັ້ງແຕ່ຕົ້ນຈົນຈົບພິທີກັນເລີຍ. ເຈົ້າ, ເຊິ່ງວ່າໃນໜຶ່ງປີກໍຈະມີໜຶ່ງຄັ້ງເນາະ ມາລີ ທີ່ວ່າທີ່ດິນແດນມໍລະດົກໂລກຂອງພວກເຮົາ ທີ່ວ່າຈະໄດ້ມີການທ່າມກາງບັນຍາກາດທີ່ປວງຊົນລາວທັງຊາດທົ່ວພັກທົ່ວລັດກຳລັງກະກຽມການສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ຄ.ສ. 2026. ເຈົ້າເນາະ, ທີ່ນະຄອນຫຼວງພະບາງເນາະ ກໍຖືໄດ້ເອົາໂມງຍາມທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້ເນາະ ຈັດງານສະເຫຼີມສະຫຼອງ ເຊິ່ງເລີ່ມຕົ້ນຕັ້ງແຕ່ວັນທີ 11 ເມສາ 2026 ເນາະ ກໍຈະໄດ້ມີຈົນເຖິງວັນທີ 20 ເມສາ 2026 ກັນເລີຍເນາະ. ເຊິ່ງກໍຈະມີບັນດາກິດຈະກຳເນາະ ທີ່ເປັນການສືບສານວັດທະນະທຳຮີດ 12 ຄອງ 14 ຂອງລາວເຮົາ ເວົ້າລວມກໍຄືນະຄອນຫຼວງພະບາງ ເມືອງມໍລະດົກໂລກນັ້ນເອງ. ແລະ ໃນວັນທີ 11 ແລະ ວັນທີ 12 ທີ່ຜ່ານໄປນັ້ນເນາະ ກໍໄດ້ມີການປະກວດສາວງາມ ຫຼືວ່າປະກວດນາງສັງຂານທີ່ເດີ່ນທາດຫຼວງເນາະ ນະຄອນຫຼວງພະບາງເນາະ ເພື່ອເລືອກເຟັ້ນເອົາເຈັດນາງສາວທີ່ເປັນຕົວແທນໃຫ້ແກ່ທິດາຂອງພະຍາກະບິນລະພົມນັ້ນເອງ. ເຈົ້າ, ສຳລັບວັນທີ 13 ເມສາ ໃນຕອນເຊົ້າຈະມີພິທີແຫ່ຊ້າງແຫ່ເກີຍ ຈາກວັດໃໝ່ສຸວັນນະພູມຈົນເຖິງວັດຊຽງທອງ ແລະ ສຳລັບວັນທີ 14 ເມສາ ແນ່ນອນວ່າຈະໄດ້ມີການເປີດຕະຫຼາດຮັບແຮງງານ ຫຼືວ່າເອີ້ນວ່າໂລະລາດເນາະ ແລະ ກໍພິທີອັນເຊີນພະພຸດທະຮູບຫົດສົງຕາມວັດວາອາຮາມຕ່າງໆ ແລະ ໂດຍສະເພາະລົງສົບພະທາດຊາຍທີ່ດອນຊາຍມຸງຄຸນ ທີ່ຫຼວງພະບາງຂອງພວກເຮົານັ້ນເອງ. ເຈົ້າເນາະ ແລະ ກໍຄືໃນມື້ນີ້ເນາະ ຄືວັນທີ 15 ເມສາ 2026 ເນາະ ຈະໄດ້ມີການເຂົ້າຮ່ວມບຸນປີໃໝ່ຊົນເຜົ່າລືທີ່ຢູ່ບ້ານຜານົມເນາະ ໃນຊ່ວງເຊົ້າ ແລະ ພິເສດເລີຍໃນຂະນະນີ້ແມ່ນມີຂະບວນແຫ່ວໍ ຫຼືວ່າແຫ່ນາງສັງຂານເນາະ ເຊິ່ງເລີ່ມຕັ້ງແຕ່ວັດທາດນ້ອຍຈົນເຖິງວັດຊຽງທອງ. ແລ້ວຄືໃນມື້ອື່ນ ວັນທີ 16 ເມສາ 2026 ເນາະ ຈະໄດ້ມີພິທີໃສ່ບາດພະສົງສາມະເນນ 300 ອົງ ມີບູຊາຈອມພະທາດພູສີເນາະ ແລະ ມີຂະບວນແຫ່ວໍຈາກວັດຊຽງທອງຈົນເຖິງວັດທາດນ້ອຍ ມີພິທີແຫ່ຮູບຈຳລອງພະຍານາກ ຕະຫຼອດເຖິງການສະແດງບົດຟ້ອນນາງແກ້ວໃນໂຮງລະຄອນລັກຂະລາມເນາະ. ເຈົ້າ, ສຳລັບວັນທີ 17 ເມສາເນາະ ຈະໄດ້ມີພິທີອາລາທະນາອັນເຊີນພະບາງລົງໄປຫົດສົງຢູ່ທີ່ວັດໃໝ່ສຸວັນນະພູມອາຮາມ ແລະ ສຳລັບວັນທີ 18 19 ເມສາ ແມ່ນຈະໄດ້ສືບຕໍ່ການຫົດສົງພະບາງ ແລະ ສຳລັບວັນທີ 20 ກໍຖືວ່າເປັນມື້ສຸດທ້າຍຂອງການສະເຫຼີມສະຫຼອງບຸນປີໃໝ່ລາວຢູ່ທີ່ນະຄອນຫຼວງພະບາງຂອງພວກເຮົາ ເຊິ່ງວ່າຈະໄດ້ມີການປະກອບພິທີຕາມສາສະໜາ ຫຼືວ່າຮີດຄອງປະເພນີຂອງພວກເຮົາ ແລະ ກໍຈະໄດ້ມີການອາລາທະນາອັນເຊີນເອົາພະບາງ ຈາກວັດໃໝ່ສຸວັນນະພູມອາຮາມ ກັບໄປປະດິດສະຖານຢູ່ບ່ອນເກົ່າບ່ອນເດີມອີກຄືນຄັ້ງໜຶ່ງ. ເຊິ່ງວ່າ ສະນັ້ນແລ້ວ ພວກເຮົາທັງສອງຄົນທີ່ວ່າໃນນາມເປັນຄົນຫຼວງພະບາງເນາະ ກໍຂໍຮຽນເຊີນບັນດາທ່ານທັງພາຍໃນ ແລະ ຕ່າງປະເທດເນາະ ເຂົ້າມາທ່ຽວ ມາສຳຜັດບັນຍາກາດຕົວຈິງເນາະ ແລະ ຮ່ວມອະນຸລັກຮັກສາວັດທະນະທຳທີ່ນະຄອນຫຼວງພະບາງ ເມືອງມໍລະດົກແຫ່ງນີ້ ໃຫ້ດຳລົງຢູ່ຕະຫຼອດໄປເນາະ. ແລະ ຖ້າຫາກວ່າທ່ານໃດທີ່ວ່າບໍ່ໄດ້ມາສຳຜັດ ບໍ່ໄດ້ມາທ່ຽວບຸນປະເພນີ ຫຼືວ່າບໍ່ໄດ້ມາທ່ຽວຫຼວງພະບາງເນາະ ແລະ ທາງຊອຍສາມໂປຣດັກຊັນຂອງພວກເຮົາກໍໄດ້ມີການຮັບທິດຊີ້ນຳເນາະ ແລະ ຄວາມໄວ້ວາງໃຈຈາກຄະນະນຳນະຄອນຫຼວງພະບາງ ຮັບໜ້າທີ່ຖ່າຍທອດສົດບຸນປະເພນີໃນຄັ້ງນີ້ ເຊິ່ງພວກເຮົາກໍມີຄວາມພາກພູມໃຈເນາະ ແລະ ກໍເປັນກຽດເປັນຢ່າງຍິ່ງເລີຍ ທີ່ໄດ້ຮັບມອບໝາຍພາລະກິດອັນຍິ່ງໃຫຍ່ນີ້. ແລະ ໃນມື້ວານເນາະ ພວກເຮົາໄດ້ມີການຖ່າຍທອດສົດງານບຸນໂລະລາດ ຫຼືວ່າລົງຕະຫຼາດນັດມວນຊົນສຳເລັດແລ້ວເນາະ ແລະ ໃນມື້ນີ້ ໃນວັນທີ 15 ເມສາ ພວກເຮົາກໍຈະໄດ້ມີການຖ່າຍທອດສົດພິທີແຫ່ວໍ ຫຼືວ່າແຫ່ນາງສັງຂານ ຈະສືບຕໍ່ແຫ່ວໍ ຂໍອະໄພເນາະ ຈະສືບຕໍ່ການຖ່າຍທອດສົດຈົນເຖິງມື້ອື່ນເນາະ ກໍຄືຂະບວນການແຫ່ວໍຈາກວັດຊຽງທອງຫາວັດທາດນ້ອຍກັນເລີຍ. ເຈົ້າ, ແລະ ສຳລັບວັນທີ 17 ເມສາ ກໍຈະໄດ້ມີການຖ່າຍທອດສົດພິທີອາລາທະນາອັນເຊີນພະບາງຈາກ ລົງມາຫົດສົງຢູ່ທີ່ວັດໃໝ່ສຸວັນນະພູມອາຮາມ ເຊິ່ງທຸກທ່ານສາມາດຕິດຕາມການຖ່າຍທອດສົດຂອງພວກເຮົາໄດ້ຜ່ານທາງເພຈຊອຍສາມໂປຣດັກຊັນຂອງພວກເຮົານັ້ນເອງ. ເຈົ້າເນາະ ແລ້ວເວົ້າເຖິງບັນຍາກາດ ຫຼືວ່າຂະບວນການເປັນກ້ອນກຳລັງທີ່ຮ່ວມຂະບວນການແຫ່ວໍ້ໃນຄັ້ງນີ້ ກໍມີຫຼາກຫຼາຍຂະບວນເນາະ ເຈົ້າ ແລ້ວກໍມີກ້ອນກຳລັງພ້ອມດ້ວຍທຸກທ່ານເນາະ ທີ່ໄດ້ຮ່ວມເຄື່ອນຂະບວນຈົນໄປເຖິງວັດຊຽງທອງ ເພື່ອປະກອບພິທີຕາມຮີດຄອງປະເພນີຂອງລາວ ແລະ ກໍຄືຂອງທາງຫຼວງພະບາງເມືອງມໍລະດົກໂລກເນາະ. ເຈົ້າ ແລະ ເຊິ່ງບັນຍາກາດໃນຕອນນີ້ທີ່ຢູ່ທາງເສັ້ນກາງເນາະ ຫຼືວ່າບໍລິເວນໜ້າພະລາຊະວັງເນາະ ແມ່ນກຳລັງມີການເຕົ້າໂຮມຜູ້ເຂົ້າຮ່ວມເນາະ ເປັນຕົ້ນແມ່ນບັນດາຄະນະນຳ ແລະ ມີການກະກຽມເປີດພິທີຢ່າງເປັນທາງການກັນແລ້ວ ກ່ອນທີ່ຈະເລີ່ມເຄື່ອນຂະບວນ. ສ່ວນບັນຍາກາດທາງສອງຟາກທາງແມ່ນຄັບຂາໜາແໜ້ນໄປດ້ວຍມວນຊົນກັນເລີຍເນາະ ທັງພາຍໃນ ແລະ ຕ່າງປະເທດ ທີ່ວ່າກຳລັງລໍຖ້າເນາະ ຢ່າງໃຈຈົດໃຈຈ່ໍ ເພື່ອຮັບຊົມຂະບວນແຫ່ວໍ້ເນາະ. ເວົ້າລວມ ເວົ້າສະເພາະເລີຍກໍຄື ລໍຖ້າຮັບຊົມທິດາທັງເຈັດຂອງພະຍາກະບິນລະພົມ ເຊິ່ງໃນປີນີ້ມີນາມວ່ານາງຮາກສະເທວີເນາະ ທີ່ສະຖິດເທິງຫຼັງຂອງໝູ່ປ່ານັ້ນເອງ. ເຈົ້າ ໝູ່ປ່າ ຫຼືວ່າວາລະຫະເນາະ. ເຊິ່ງວ່າລຳດັບຕໍ່ໄປຈະໄດ້ໃຫ້ທຸກທ່ານຕິດຕາມຮັບຊົມພາບບັນຍາກາດການຖ່າຍທອດສົດຂະບວນແຫ່ວໍ້ເນື່ອງໃນບຸນປີໃໝ່ລາວປະຈຳປີ ຄ.ສ. 2026 ເຊິ່ງຈະພົບກັບພິທີກອນບັນຍາຍພາກສະໜາມຂອງພວກເຮົາ ເອື້ອຍຈັນທີ ວັນນະພົມ ແລະ ອ້າຍມີໄຊກອນ ພາຫົງຈັນ ເຊິ່ງວ່າຈະເປັນແນວໃດນັ້ນ ລົບກວນທີມງານຕັດເຂົ້າພາບບັນຍາກາດໄດ້ເລີຍ. ແລ້ວນອນຊະ ເຫັນຕົວເມຍຢາກຮູ້ຄຳຕອບເຕັມທີ່ ເລີຍຖາມຜົວໄປວ່າ ບໍ່ ຄັນເຈົ້າບໍ່ເວົ້າໃຫ້ຂ້ອຍຟັງ ຂ້ອຍຊິກັ້ນໃຈຕາຍປານເຈົ້າໃດ໋. ເຫັນຕົວຜົວຄັນ ສະບາຍດີບັນດາທ່ານຜູ້ຊົມທາງບ້ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ໄດ້ເບິ່ງໄດ້ຊົມກັນ ຖ້າບັນດາທ່ານໃດທີ່ວ່າບໍ່ສະດວກເນາະ ຜູ້ເຖົ້າຜູ້ແກ່ບໍ່ທີ່ມາບໍ່ໄດ້ ກໍສາມາດເບິ່ງຖ່າຍທອດສົດຜ່ານທາງເຟສບຸກ ທາງຊ່ອງສາມ ແລະ ທາງໂທລະພາບໄດ້. ເຈົ້າ ແມ່ນແລ້ວເນາະ ທາງພວກເຮົາໄດ້ມີເງື່ອນໄຂສະດວກໃຫ້ບັນດາທ່ານຜູ້ຊົມທາງບ້ານນັ້ນມີໂອກາດໄດ້ຮັບຊົມ. ບາງທ່ານອາດຈະຕິດພາລະໜ້າທີ່ທີ່ບໍ່ໄດ້ເຂົ້າມາຊົມເບິ່ງສະພາບຕົວຈິງຢູ່ສະຖານທີ່ແຫ່ງນີ້, ທ່ານກໍສາມາດຮັບຊົມທາງການຖ່າຍທອດຂອງພວກເຮົາໄດ້ເນາະ, ຊຶ່ງພວກເຮົາຈະນຳພາບບັນຍາກາດ ແລະ ກະເລົ່າປະສົບການຕ່າງໆ ກ່ຽວກັບການເຄື່ອນໄຫວ ການຫຼິ້ນບຸນຢູ່ທີ່ຫຼວງພະບາງຂອງພວກເຮົາ ໃຫ້ບັນດາທ່ານຜູ້ຊົມຢູ່ທາງບ້ານໄດ້ຮັບຊາບໂດຍທົ່ວເຖິງກັນ. ເພາະວ່າໃນແຕ່ລະປີເນາະ ຢູ່ຫຼວງພະບາງຂອງພວກເຮົານີ້ ເວົ້າເຖິງບຸນເດືອນ 5 ຫຼືວ່າບຸນປີໃໝ່ລາວນີ້ ກໍເປັນບຸນປະເພນີທີ່ຄຶກຄື້ນ ແລ້ວກໍມີຄວາມມ່ວນຊື່ນຫຼາຍ, ມີຄວາມໝາຍຄວາມສຳຄັນສຳລັບການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວ ກໍຄືຂອງຄົນລາວ, ໂດຍສະເພາະກໍແມ່ນຄົນຫຼວງພະບາງຂອງພວກເຮົານັ້ນເອງ. ເຈົ້າ ຖືວ່າໃນຂະນະນີ້ບັນຍາກາດນັ້ນກໍກຳລັງມວນຊົນຫຼັ່ງໄຫຼເຂົ້າມາສູ່ຖະໜົນກາງເມືອງ, ໂດຍສະເພາະກໍແມ່ນຖະໜົນສີສະຫວ່າງວົງ ເພື່ອຈະໄດ້ຈະຈົດຈະຈ່ໍລໍເບິ່ງຂະບວນແຫ່ວໍ້ໃນມື້ນີ້ເນາະ. ສະນັ້ນ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວ ຢູ່ທີ່ນະຄອນຫຼວງພະບາງ ກໍຖືວ່າມີຫຼາຍໆກິດຈະກຳ ໃຫ້ບັນດາແຂກຕ່າງດ້າວທ້າວຕ່າງເມືອງ ພ້ອມດ້ວຍມວນຊົນຊາວຫຼວງພະບາງ ໄດ້ຫຼິ້ນກັນແບບຈຸໃຈກັນເລີຍ. ໂດຍສະເພາະກໍແມ່ນເລີ່ມຕັ້ງແຕ່ວັນທີ 11 ຫາວັນທີ 12 ເນາະ ກໍຈະມີການທີ່ວ່າປະກວດນາງສັງຂານ ແລ້ວກໍມີການວາງຕະຫຼາດນັດ ຫຼືວ່າຂາຍສິນຄ້າຢູ່ທີ່ເດີ່ນທາດຫຼວງ ແລະ ຄ່ຳຄືນທີ 13 ນັ້ນກໍມີກິດຈະກຳທີ່ວ່າຈັດພິທີແຫ່ຊ້າງຮຽງເກີຍ ແລະ ກໍວັນທີ 14 ເນາະ ເປັນມື້ລົງຕະຫຼາດນັດແບບມວນຊົນໃນຕອນເຊົ້າໆ ແລະ ສຳລັບຕອນບ່າຍກໍມີການລົງຕະຫຼາດນັດແບບມວນຊົນນັ້ນເອງ ແລ້ວກໍຈະມີສິ່ງໂຄນເນາະ ປູ່ເຍີຍ່າເຍີ ໄປເອົານ້ຳທ່ຽງເນາະ ແລ້ວກະຫຼັງຈາກນັ້ນກໍ ມື້ນີ້ເປັນມື້ວັນທີ 15 ເປັນມື້ທີ່ວ່າແຫ່ວໍ້ນັ້ນເອງ ຢູ່ຕາມເສັ້ນທາງສີສະຫວ່າງວົງ ຕັ້ງແຕ່ວັດທາດນ້ອຍຫາວັດຊຽງທອງເນາະ. ສະນັ້ນກໍອີກບໍ່ພໍເທົ່າໃດຊົ່ວໂມງຂ້າງໜ້ານີ້ກໍຈະໄດ້ເຫັນກັນແລ້ວ ຂະບວນຕ່າງໆທີ່ງົດງາມ ແລະ ອ່ອນຊ້ອຍ ມື້ນີ້ກໍຖືວ່າມີ 37 ຂະບວນດ້ວຍກັນ ທີ່ຈະນຳເອົາພາບບັນຍາກາດມາໃຫ້ບັນດາທ່ານໄດ້ຮັບຊົມກັນ ແລະ ກໍບັນດາທ່ານທີ່ຕິດຕາມຮັບຊົມຜ່ານທາງເຟສບຸກຢູ່ໃນຂະນະນີ້ ກໍທັກທາຍສະບາຍດີກັນເຂົ້າມາ, ຄອມເມັນກັນເຂົ້າມາໄດ້ວ່າຕິດຕາມຮັບຊົມຢູ່ແຂວງໃດ, ບ້ານໃດ, ເມືອງໃດເນາະ, ແລ້ວກໍຢາກອວຍພອນຜ່ານທາງເຟສບຸກກໍໄດ້ເດີ ມິດຮັກແຟນລາຍການ. ຢ່າລືມເນາະ ບັນດາທ່ານຜູ້ຊົມທາງບ້ານ ຖ້າວ່າທ່ານໄດ້ຮັບຊົມແລ້ວ ຄົນເປັນປະການໃດ ບໍ່ວ່າຈະເປັນການບັນຍາຍພາບບັນຍາກາດ ກໍຢ່າລືມຄອມເມັນ ຫຼືວ່າໃຫ້ຄຳຄິດຄຳເຫັນ ເພື່ອວ່າພວກເຮົາຈະໄດ້ນຳພາບງາມ ພາບສວຍງາມຂອງຫຼວງພະບາງ ແລະ ກໍຂະບວນຕ່າງໆ ເຂົ້າມາໃຫ້ທ່ານໄດ້ຮັບຊົມຢ່າງເຕັມທີ່. ສຳລັບປີນີ້ເນາະ ພະທາດຫຼວງແມ່ນຖືກວັນອັງຄານ ຊຶ່ງເປັນມື້ແຮມ 12 ຄ່ຳ ເດືອນ 5 ພ.ສ. 2568 ແລະ ກໍກົງກັບວັນທີ 14 ເມສາ 2026 ຊຶ່ງເປັນມື້ວານນີ້ເນາະ. ພະທາດຫຼວງເວລາ 10 ໂມງ 42 ນາທີ 36 ວິນາທີ ກໍຄືມື້ວານນີ້ເນາະ ຊຶ່ງທາງທີມງານໄດ້ສະຖານີວິທະຍຸໂທລະທັດຫຼວງພະບາງຂອງພວກເຮົາ ກໍໄດ້ທຳການຖ່າຍທອດໃຫ້ບັນດາທ່ານໄດ້ຮັບຊົມເຊັ່ນກັນ. ສ່ວນວ່າມື້ນີ້ແມ່ນມື້ແຮມ 13 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນພຸດ ວັນທີ 15 ເມສາ 2026 ຊຶ່ງເປັນມື້ສັງຂານເນົ່າ. ມື້ສັງຂານເນົ່ານີ້ຈະແມ່ນຢູ່ລະຫວ່າງກາງຂອງປີເກົ່າ ແລະ ປີໃໝ່. ສຳລັບມື້ອື່ນເດີ ມື້ສັງຂານສຳຄັນ ສັກກະລາດ ເປັນຈຸລະສັກກະລາດ 1388 ນັ້ນເອງ. ບັນດາທ່ານຜູ້ຊົມທາງບ້ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ, ບັນຍາກາດໃນການຫຼິ້ນບຸນປີໃໝ່ລາວທີ່ຫຼວງພະບາງນັ້ນ ຈະເປັນປາງບຸນໃຫຍ່ທີ່ມີຄວາມຄຶກຄື້ນ, ມ່ວນຊື່ນ ແລະ ກໍມີຄວາມໝາຍ, ຊຶ່ງຕິດພັນກັບພື້ນຖານການດຳລົງຊີວິດຂອງຄົນທ້ອງຖິ່ນຫຼວງພະບາງມາຕັ້ງແຕ່ດຶກດຳບັນ. ພວກເຮົາບໍ່ໄດ້ລະຮີດໃຫ້ໝອງ, ບໍ່ໄດ້ລະຄອງໃຫ້ເສົ້າ, ບໍ່ໄດ້ລະຮີດເຖົ້າແກ່ຄອງບູຮານ, ຊຶ່ງໄດ້ມີການຈັດຕັ້ງ ແລະ ກໍມີການຂະຫຍາຍຕົວ ເຮັດໃຫ້ມີຄວາມອຸດົມສົມບູນ ແລະ ກໍຫຼາກຫຼາຍກິດຈະກຳທີ່ບັນດາທ່ານໄດ້ຮັບຊົມຜ່ານມາ ກໍສາມສີ່ມື້ແລ້ວເນາະ, ຊຶ່ງມື້ນີ້ກໍແມ່ນສືບຕໍ່ຂະບວນແຫ່ວໍ. ສຳລັບສັງຂານຫຼວງປີນີ້ເນາະ ແມ່ນຖືກວັນອັງຄານ, ນາມມະຫາສົງການນັ້ນມີນາມວ່າເທບພະທິດາອົງທີສາມ, ຊົງພະນາມວ່າຮາກສະເທວີ, ຊຶ່ງຊົງພະຫຸລັດທັດດອກບົວຫຼວງ ຫຼືວ່າແກ້ວລາຍເນາະ, ປະດັບດ້ວຍແກ້ວລາຍໂມລາ. ພະຫັດຂວານັ້ນຖືຕຣີສູນ ຫຼືວ່າຮອກສາມງ່າມ, ສ່ວນພະຫັດຊ້າຍແມ່ນຊົງຖືທະນູ ສະເດັດເທິງໄສຍາດເນາະ, ນອນມາເທິງຫຼັງວະລາຫະ ຫຼືວ່າໝູນັ້ນເປັນພາຫະນະນັ້ນເອງ. ເຈົ້າ ແລະ ກໍທັກທາຍສະບາຍດີທາງເຟສບຸກເນາະ ທີ່ຕິດຕາມຮັບຊົມໃນຂະນະນີ້, ໂດຍສະເພາະກໍແມ່ນສື່ຈັນເພັງ ຕິດຕາມຮັບຊົມຢູ່ທີ່ປະເທດອີຕາລີເນາະ. ເປັນຈັ່ງໃດ ພາບຄົມຊັດບໍ່? ສຽງຄົມຊັດບໍ່? ແລະ ກໍທ່ານອື່ນໆເນາະ ທີ່ຖາມກັນເຂົ້າມາວ່າ ນອກຈາກທາງເຟສບຸກກັນແລ້ວ ກໍສາມາດຮັບຊົມໄດ້ຊ່ອງທາງໃດອີກ? ກໍສາມາດຮັບຊົມໄດ້ທາງຊ່ອງທາງຢູທູບ ສະຖານີແຂວງຫຼວງພະບາງເນາະ ແລະ ກໍທ່ານຜູ້ຊົມອື່ນໆເນາະ ທີ່ວ່າຢາກຕິດຕາມຮັບຊົມ ກໍສາມາດຕິດຕາມຮັບຊົມໄດ້ທາງຊ່ອງທາງສອຍສາໂປຣດັກຊັນເນາະ, ເຟສບຸກ ແລ້ວກະທາງຢູທູບ ແລ້ວກະທາງສະຖານີວິທະຍຸໂທລະພາບອີກຕື່ມ. ແລ້ວກະອວຍພອນໄຊໃຫ້ເຊິ່ງກັນແລະກັນ ເນື່ອງໃນໂອກາດບຸນກຸສົນສົງການປີໃໝ່ລາວນີ້ເນາະ, ເປັນປາງບຸນທີ່ຍິ່ງໃຫຍ່ຂອງຊາວລາວຂອງພວກເຮົາ. ເວົ້າລວມເວົ້າສະເພາະກໍຄືຂອງຊາວນະຄອນຫຼວງພະບາງ ເມືອງມໍລະດົກໂລກ ທີ່ຈັດຂຶ້ນທຸກໆປີ ເປັນກິດຈະກຳທີ່ຍິ່ງໃຫຍ່ ແລະ ກໍເປັນກິດຈະກຳທີ່ວ່າໃຫ້ຄວາມສົນໃຈຂອງມວນຊົນແຂກພາຍໃນ ແລະ ຕ່າງປະເທດ ທີ່ຢາກມາເບິ່ງ ຢາກມາຊົມຮີດຄອງປະເພນີອັນດີງາມ, ວິຖີການດຳລົງຊີວິດ, ສະຖາປັດຕະຍະກຳທີ່ໂດດເດັ່ນ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳທຳມະຊາດມີຫຼາກຫຼາຍ, ຖືວ່າເປັນສູນລວມຂອງແຫຼ່ງທ່ອງທ່ຽວ ແລະ ກໍເປັນຈຸດໝາຍປາຍທາງທີ່ນັກທ່ອງທ່ຽວທຸກທົ່ວມຸມໂລກທີ່ຢາກມາທ່ອງທ່ຽວປະເທດລາວ, ໂດຍສະເພາະກໍແມ່ນຫຼວງພະບາງ ເມືອງມໍລະດົກໂລກ. ສະນັ້ນກໍຢ່າລືມ, ໂດຍສະເພາະກໍແມ່ນເປັນຊາວເມືອງມໍລະດົກໂລກທີ່ດີ, ຕ້ອນຮັບແຂກໄປໄທມາດ້ວຍນ້ຳໃຈໂອບເອື້ອອາລີ ແລະ ສິ່ງສຳຄັນນັ້ນກໍຂໍໃຫ້ທຸກທ່ານນັ້ນຮັກສາໄດ້ຄວາມສະຫງົບສຸກ. ໃນຂະນະກາງເມືອງກໍຖືວ່າມວນຊົນກໍກຳລັງຫຼັ່ງໄຫຼກັນເຂົ້າມາ. ແມ່ນແລ້ວເນາະ, ປັດຈຸບັນນີ້ກຳລັງທະຍອຍກັນເຂົ້າມາ ເຈົ້າ ເພື່ອກະກຽມສຳລັບການຮັບພາບບັນຍາກາດການແຫ່ວໍແຫ່ນາງສັງຂານເນາະ. ພາະວ່າຫຼາຍຄົນມີເງື່ອນໄຂກໍໄດ້ເຂົ້າມາຊົມຕົວຈິງຢູ່ເສັ້ນທາງກາງເມືອງເນາະ ເປັນເສັ້ນທາງສີສະຫວ່າງວົງ. ບັນດາທ່ານກໍຈະໄດ້ຮັບຊົມວ່າມີຂະບວນໃດແດ່ ມີຄວາມຄຶກຄື້ນມ່ວນຊື່ນປານໃດເນາະ. ຖ້າວ່າມີໂອກາດນີ້ໄດ້ເຂົ້າມາເບິ່ງຕົວຈິງນີ້ ຈະໄດ້ສີສັນບັນຍາກາດຫຼາຍກວ່າ. ແຕ່ວ່າທ່ານຜູ້ຊົມທາງບ້ານທີ່ບໍ່ມີເງື່ອນໄຂ ເຖິງຈະຢູ່ຕ່າງແຂວງ ຢູ່ຕ່າງເມືອງ ຫຼືວ່າຕ່າງປະເທດກໍດີເນາະ ທ່ານສາມາດຮັບຊົມການຖ່າຍທອດຂອງພວກເຮົາ ຊຶ່ງກໍຈະໄດ້ຮັບຊົມພາບບັນຍາກາດໄປພ້ອມໆກັບທ່ານຜູ້ຊົມທີ່ເຂົ້າມາທ່ຽວຊົມຫຼວງພະບາງຕົວຈິງຢູ່ທີ່ສະຖານີ ເຈົ້າ ແຫ່ງນີ້ເນາະ ແລະ ກໍໃຫ້ກຽດເຂົ້າຮ່ວມຊົມໃນງານແຫ່ວໍ້ໃນມື້ນີ້ ກໍຄືທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ ແລະ ກໍຍັງມີການນຳອື່ນໆ ຈະໄດ້ເຂົ້າຮ່ວມເປີດພິທີໃນງານແຫ່ວໍ້ໃນມື້ນີ້. ອະໂລຄະເວດ ເຈົ້າ ມີເທບບັນຊາພະເຄື່ອງ ແລະ ກໍມີທ່ານເຊົ່າຊຸດນາງເຮືອນ ເຈົ້າ ຫຼາຍພາກສ່ວນທີ່ໃຫ້ການສະໜັບສະໜູນໃນຄັ້ງນີ້ ທາງທີມງານພວກເຮົາຂໍສະແດງຄວາມຂອບໃຈ ແລະ ກໍຖືໂອກາດນີ້ ມື້ອື່ນກໍເປັນມື້ສັງກາດສັງຂານຂຶ້ນປີໃໝ່ ແລະ ກໍຂໍອວຍພອນໄຊອັນປະເສີດມາຍັງທຸກທ່ານທີ່ໄດ້ໃຫ້ການສະໜັບສະໜູນນີ້ ຂໍໃຫ້ທ່ານຈົ່ງມີສຸຂະພະລານາໄມທີ່ສົມບູນ ແລະ ກໍຂໍໃຫ້ປະສົບຜົນສຳເລັດໃນທຸກດ້ານທີ່ທ່ານນັ້ນໄດ້ປາດຖະໜາເອົາໄວ້. ເພາະວ່າງານເກີດຂຶ້ນໄດ້ກໍຍ້ອນການສະໜັບສະໜູນຂອງພວກທ່ານ ແລະ ກໍຫວັງເປັນຢ່າງຍິ່ງ ເຈົ້າ ສຳລັບທ່ານເນາະ ເຈົ້າ ໂອກາດຕໍ່ໄປນັ້ນຄົງຈະໃຫ້ການສະໜັບສະໜູນພວກເຮົາຕະຫຼອດໄປ ເພື່ອຈະໄດ້ສັງລວມເອົາພາບບັນຍາກາດ ບໍ່ວ່າຈະເປັນງານບຸນຖ່າຍທອດສົດເລື່ອງບຸນເດືອນ 5 ປີໃໝ່ລາວ ຫຼື ເຈົ້າ ອາດຈະມີງານບຸນຕໍ່ໆໄປເນາະ ກໍໃຫ້ການອຸປະຖຳພວກເຮົາຕໍ່ໄປ ເພື່ອຈະໄດ້ເກັບພາບບັນຍາກາດອັນງົດງາມຕະການຕາ ແລະ ກໍຍິ່ງໃຫຍ່ໃຫ້ບັນດາທ່ານຜູ້ຊົມທາງບ້ານໄດ້ມີໂອກາດໄດ້ຮັບຊົມພ້ອມໆກັນນັ້ນເອງ. ເຈົ້າ, ພາກສ່ວນຕ່າງໆທີ່ໃຫ້ການອຸປະຖຳບັນດາທ່ານ ກໍມີພາກສ່ວນໜຶ່ງທີ່ເປັນພາກສ່ວນໜຶ່ງເນາະ ທີ່ວ່າຮ່ວມສືບສານປະເພນີອັນດີງາມຂອງທ້ອງຖິ່ນຊາວເມືອງມໍລະດົກໂລກ ໃຫ້ຄົງຢູ່ຄູ່ຕໍ່ໄປເນາະ. ແລ້ວກໍຂອບໃຈທຸກໆພາກສ່ວນທີ່ໃຫ້ການອຸປະຖຳດ້ວຍດີ, ບໍ່ວ່າຈະເປັນງານນ້ອຍງານໃຫຍ່ ກໍເອີ້ນຊາເອີ້ນຫາທີມງານຊອຍຊາໄດ້ເດີ. ແລະ ສຳລັບໃນຂະນະນີ້ກໍຖືວ່າ ໂອ້ ນັກທ່ອງທ່ຽວກໍກຳລັງຄຶກຄື້ນເນາະ, ບຸນເດືອນ 5 ຫຼື ບຸນກຸດສົງການປີໃໝ່ລາວ. ສິ່ງທີ່ເຫັນ ແລະ ກໍປະທັບໃຈກໍຄືພາບໃນການຫົດນ້ຳ. ອັນນີ້ກໍຄືພາບການຫົດນ້ຳເຊິ່ງກັນແລະກັນຂອງນັກທ່ອງທ່ຽວເນາະ ທີ່ເຂົາຫຼັ່ງໄຫຼກັນເຂົ້າມາທ່ຽວຫຼວງພະບາງ. ສະນັ້ນ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວນີ້ ກໍເປັນພາບທີ່ໜ້າປະທັບໃຈອັນໜຶ່ງຂອງຊາວໂລກທີ່ຫາອັນປຽບບໍ່ໄດ້, ໂດຍສະເພາະກໍແມ່ນຄວາມພາກພູມໃຈຂອງຊາວນະຄອນຫຼວງພະບາງນີ້ແຫຼະເນາະ ທີ່ວ່າຮັກສາໄດ້ຮີດຄອງປະເພນີອັນດີງາມ, ບໍ່ວ່າຮີດ 12 ຄອງ 14 ຮີດຍີ່ຄອງຈຽງ ທີ່ປະຕິບັດກັນມາບໍ່ໄດ້ຂາດ, ບໍ່ວ່າຈະເປັນການໃສ່ບາດຢາດນ້ຳບໍ, ແຫຼ່ງທ່ອງທ່ຽວຕ່າງໆບໍ, ວິທີການດຳລົງຊີວິດບໍ, ສະຖາປັດຕະຍະກຳບໍ, ອັນນີ້ກໍຖືວ່ານອນຢູ່ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກ ຍັງຮັກສາໄດ້, ຍັງຄົງຄວາມງາມ, ຍັງຄົງຄຸນຄ່າ. ຖືວ່າເປັນເມືອງທີ່ວ່າຖ້ານັກທ່ອງທ່ຽວໄດ້ມາເບິ່ງມາຊົມກັນແລ້ວ ກໍຈະຄິດເຫັນວ່າອະດີດເລີຍ, ເພາະວ່າເປັນເມືອງທີ່ວ່າກ້າວກະໂດດ ແລະ ກໍທັນສະໄໝ, ແຕ່ວ່າມາເບິ່ງທີ່ວ່າປັດຈຸບັນກໍຄືວ່າ slow life ເນາະ, slow life ກໍຄືວ່າເປັນພາບທີ່ວ່າງົດງາມ ແລະ ຊ້າໆ ທີ່ເບິ່ງຢູ່ໃນອະດີດ. ສະນັ້ນກໍເປັນມົນສະເໜ່ໜຶ່ງທີ່ເປັນມົນຂລັງໜຶ່ງທີ່ນັກທ່ອງທ່ຽວຢາກມາທ່ຽວຊົມແທ້ໆ. ຄັ້ງທີໜຶ່ງ, ຄັ້ງທີສອງ, ຄັ້ງທີສາມ, ຄັ້ງທີສີ່, ຄັ້ງທີຫ້າ, ຄັ້ງທີຫົກ, ຄັ້ງທີເຈັດ, ຄັ້ງທີແປດ, ຄັ້ງທີເກົ້າເນາະ. ຂໍສຽງຕົບມືດັງໆ ຈາກບັນດາທ່ານ ເພື່ອຄວາມເປັນສິລິມົງຄຸນໃຫ້ແກ່ພິທີເປີດງານໃນຄັ້ງນີ້ ເພື່ອຄວາມຈະເລີນຮຸ່ງເຮືອງກ້າວໜ້າ ໃນມື້ປີໃໝ່ເນາະ, ກໍຄືມື້ອື່ນຈະເປັນມື້ປີໃໝ່ລາວ. ສະນັ້ນປັດຈຸບັນກະປ່ອຍປຸມເປົ້າເນາະ ເພື່ອເປັນສັນຍະລັກຂອງການເປີດພິທີໃນຄັ້ງນີ້. ເຈົ້າ, ຂໍສະແດງຄວາມຂອບໃຈເປັນຢ່າງສູງຕໍ່ການນຳພາກລັດທີ່ໄດ້ເຂົ້າຮ່ວມພິທີເປີດງານແຫ່ວໍຢ່າງເປັນທາງການ, ເຊິ່ງໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ແລະ ກໍໄດ້ເປັນນິມິດໝາຍອັນດີເນາະ ແຫ່ງຄວາມເປັນສິລິມົງຄຸນຂອງຊາວລາວທັງຊາດ ທີ່ໄດ້ຈັດຕັ້ງປະຕິບັດງານສະເຫຼີມສະຫຼອງບຸນປີໃໝ່ລາວ ຢູ່ທີ່ຫຼວງພະບາງ ເມືອງມໍລະດົກໂລກ ດິນແດນແຫ່ງເມືອງມໍລະດົກໂລກໃນຄັ້ງນີ້. ສະນັ້ນເນາະ ໃນໂອກາດຕໍ່ໄປກໍຈະໄດ້ເລີ່ມຕົ້ນພິທີຂະບວນແຫ່ວໍ່. ເມື່ອຂະບວນປູ່ເຍີຍ່າເຍີເນາະ ແລະກະຂະບວນພະສົງໄດ້ມາຮອດໜ້າການນຳແລ້ວ ກໍຂໍເຊື້ອເຊີນທາງການນຳຂັ້ນສູງລົງມາຫົດສົງເນາະ ເພື່ອຄວາມເປັນສິລິມຸງຄຸນອີກຕື່ມຄັ້ງໜຶ່ງ. ສະນັ້ນໃນໂອກາດນີ້ກະເຊື້ອເຊີນບັນດາທ່ານຂຶ້ນປະຈຳທີ່ກ່ອນ, ແຕ່ບັດເວລາຫົດສົງປູ່ເຍີຍ່າເຍີ ແລະ ຂະບວນພະສົງແລ້ວ ກະຂໍເຊື້ອເຊີນບັນດາທ່ານລົງມາອີກຕື່ມຄັ້ງໜຶ່ງ. ສະນັ້ນ ເຈົ້າ ກໍຖືວ່າພິທີເປີດຂະບວນແຫ່ວໍ່ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກກໍໄດ້ເປີດຂຶ້ນແລ້ວ, ເຊິ່ງກ່າວເປີດພິທີໂດຍແມ່ນທ່ານ ສະເຫວີຍ ສີລະວັນ ປະທານຄະນະກຳມະການປົກຄອງນະຄອນຫຼວງພະບາງ ທັງເປັນຮອງປະທານຈັດງານບຸນກຸດສົງການປີໃໝ່ລາວ ແລະ ຫຼັງຈາກນັ້ນກໍໄດ້ມີຕັດລິບບິນ ຫຼືວ່າຕັດແຖບຜ້າເນາະ ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ແລ້ວກໍຍັງມີທ່ານ ທອງສິງ ທຳມະວົງ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ແລ້ວກໍມີທ່ານ ສະເຫວີຍ ສີລະວັນ ຕັດແຖບຜ້າ ແລ້ວກໍໃຫ້ກຽດລັ່ນຄ້ອງກໍໂດຍແມ່ນທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ກໍຖືວ່າໄດ້ເລີ່ມຂຶ້ນຢ່າງເປັນທາງການ ເຈົ້າ ແລ້ວ ບັນດາທ່ານຜູ້ຊົມເນາະ ທີ່ທ່ານຮັບຊົມຢູ່ໃນປັດຈຸບັນນີ້ ຂະບວນຕ່າງໆ ລວມທັງໝົດ 37 ຂະບວນໄດ້ເລີ່ມຂຶ້ນແລ້ວ ຊຶ່ງຂະບວນນຳໜ້ານີ້ກໍມີຂະບວນເນາະ ເຂົ້າສູ່ພິທີແຫ່ວໍ່ ມີປ້າຍຄຳຂວັນໃນປີ 1388 ພ.ສ. 2569 ຄ.ສ. 2026 ທີ່ນະຄອນຫຼວງພະບາງ ເມືອງມໍລະດົກໂລກເນາະ. ຍິນດີຕ້ອນຮັບທຸກທ່ານເນາະ. ອັນນີ້ເປັນນາງສາວເນາະ ຖືປ້າຍຄຳຂວັນພິທີແຫ່ວໍ່ບຸນປີໃໝ່ລາວ ມີສາມນ້ອງດ້ວຍກັນເນາະ ແຕ່ງກາຍຊຸດຊົນເຜົ່າ ເປັນຕົວແທນໃຫ້ຊົນເຜົ່າເນາະ ຄືບັນດາທ່ານໄດ້ຮັບຊົມຢູ່ໃນປັດຈຸບັນນີ້. ເຈົ້າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາກໍມີຫຼາຍຊົນຊາດຊົນເຜົ່າ ແລະ ສາມຊົນເຜົ່າໃຫຍ່ຢູ່ຮ່ວມກັນ ນັ້ນກໍຄືເຜົ່າລາວ, ເຜົ່າກະມຸ ແລະ ເຜົ່າມົ້ງ. ສະນັ້ນ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວນີ້ ກໍໄດ້ເຂົ້າຮ່ວມຂະບວນການໃນການແຫ່ຕ່າງໆ ແລະ ທີ່ທ່ານເຫັນໄປໃນຂະນະນີ້ກໍຄືຂະບວນແຫ່ທີໜຶ່ງເນາະ ຂະບວນແຫ່ຈັບປ້າຍຄຳຂວັນ. ສ່ວນວ່າຂະບວນທີສອງກໍຈັບປ້າຍຄຳຂວັນເນາະ ຊົມເຊີຍນະຄອນຫຼວງພະບາງ ໄດ້ຮັບເປັນນະຄອນວັດທະນະທຳ ແລະ ປັດຈຸບັນທີ່ທ່ານຊົມນີ້ກໍແມ່ນຂະບວນຖືທຸງຊາດ ແລະກະທຸງສາສະໜາເນາະ. ອັນນີ້ເປັນຂະບວນທີສາມ ນັກຮຽນຖືທຸງຊາດ, ທຸງສາສະໜາ, ທຸງທິວ ແລະກະທຸງ 10 ປະເທດອາຊຽນເນາະ. ເຈົ້າ, ທຸງຊາດກໍໝາຍເຖິງຄວາມເປັນນ້ຳໜຶ່ງໃຈດຽວຂອງປວງຊົນລາວທັງຊາດ, ໂດຍມີພັກປະຊາຊົນປະຕິວັດລາວເປັນຜູ້ນຳພາເຮັດໃຫ້ຊາດລາວຫຼຸດພົ້ນອອກຈາກແອກຄອບຄອງຂອງພວກຈັກກະພັດຕ່າງດ້າວຜູ້ຮຸກຮານ, ເປັນສັນຍະລັກແຫ່ງຄວາມເປັນຊາດລາວ. ທຸງສາສະໜາ ທຸງທິວ ທຸງທິວ ພາຍໃຕ້ລະບອບໃໝ່ທີ່ມີພັກປະຊາຊົນປະຕິວັດລາວນຳພາປວງຊົນລາວທັງຊາດ, ຄວາມເບີກບານມ່ວນຊື່ນ ແລະ ເອກອ້າງທະນົງໃຈຜົນງານໃນການສ້າງສາພັດທະນາປະເທດຊາດ, ຊີວິດວັດທະນະທຳໄດ້ຮັບການປົກປັກຮັກສາ ແລະ ເສີມຂະຫຍາຍຢ່າງບໍ່ຢຸດຢັ້ງ. ແລະ ປັດຈຸບັນນີ້ບັນດາທ່ານກໍໄດ້ຮັບຊົມເນາະ ມີຂະບວນປູ່ເຍີຍ່າເຍີ ມີຂະບວນເຖົ້າແກ່ຖືຂັນດອກໄມ້ກຳລັງຍ່າງກາຍພິທີ ບ່ອນຮັບຊົມຂອງບັນດາແຂກທັງພາຍໃນ ແລະ ຕ່າງປະເທດ. ເຈົ້າ ອັນນີ້ແມ່ນຂະບວນປູ່ເຍີຍ່າເຍີເນາະ. ຂະບວນປູ່ເຍີຍ່າເຍີ ສິງແກ້ວສິງຄຳ ຕາມຄວາມເຊື່ອຖືຮີດບ້ານຄອງເມືອງຂອງຊາວຫຼວງພະບາງ ເມືອງມໍລະດົກໂລກ ໄດ້ໃຫ້ການສັກກາລະບູຊາແກ່ເຈົ້າເທວະດາຫຼວງທັງສອງນັ້ນກໍຄື ປູ່ເຍີຍ່າເຍີ ເຊິ່ງແມ່ນເຈົ້າອາຮັກຫຼັກເມືອງ. ເຊິ່ງໃນແຕ່ລະປີເນາະ ຊາວຫຼວງພະບາງຈະໄດ້ອັນເຊີນເອົາເທວະດາຫຼວງທັງສອງອົງນີ້ໄປດູແລຫົວເມືອງ ແລະ ຫາງເມືອງ ເພື່ອຄຸ້ມຄອງປະຊາຊົນໃຫ້ຢູ່ເຢັນເປັນສຸກເນາະ. ແລ້ວກະສຳລັບສິງແກ້ວສິງຄຳກໍເປັນສັດລ້ຽງຂອງປູ່ເຍີຍ່າເຍີທີ່ເພິ່ນນຳເອົາມາລ້ຽງເປັນລູກນັ້ນເອງເນາະ. ຊຶ່ງເວົ້າເລື່ອງທີ່ວ່າປູ່ເຍີຍ່າເຍີກໍເປັນຄຳເວົ້າທີ່ຊາວເມືອງມໍລະດົກໂລກຂອງພວກເຮົາໄດ້ໃຊ້ວ່າໄປເຍີມາເຍີ. ແລະກໍໃຊ້ຫຼາຍໆຄຳສັບເນາະ ເຈົ້າ ທີ່ກ່ຽວກັບ ເປັນຄຳຕົງໂຕຍເນາະ. ເຈົ້າ. ກໍເຫັນວ່າບັນຍາກາດຄຶກຄື້ນຫຼາຍເນາະ. ອັນນີ້ກໍເປັນຂະບວນ ເຖົ້າແກ່ ເຖົ້າແກ່ຍິງຊາຍເນາະ ຖືຂັນດອກໄມ້ ນຸ່ງຜ້າໄໝບ່ຽງແພ ງົດງາມຕະການຕາ. ອັນນີ້ກໍເປັນເອກະລັກຂອງຄົນທ້ອງຖິ່ນຫຼວງພະບາງ ຊຶ່ງຮັກສາໄວ້ໃຫ້ຄົງຢູ່ຄູ່ກັບປະເທດຂອງພວກເຮົາ ກໍຄືຫຼວງພະບາງ ເມືອງມໍລະດົກຂອງໂລກ. ເຈົ້າ ເຊິ່ງແມ່ນການອຸ້ມຕົ້ນດອກໄມ້ເນາະ ຈະໄດ້ນຸ່ງຖືທີ່ວ່າຜ້າໄໝບ່ຽງແພເນາະ ມາຈາກບ້ານພະບາດໃຕ້ ແລະ ບ້ານວຽງໃໝ່ ຈຳນວນ 100 ຄົນເລີຍ. ເຊິ່ງເຖົ້າແກ່ແນວໂຮມບ້ານແມ່ນຜູ້ຊົງຄຸນວຸດທິເນາະ ເປັນຜູ້ຊີ້ນຳໃນການສຶກສາອົບຮົມລູກຫຼານ ໃຫ້ມີຄວາມຮູ້ຄວາມສາມາດ ປະກອບສ່ວນໜ້າທີ່ວຽກງານແກ່ປະເທດຊາດບ້ານເມືອງ ໃຫ້ມີຄວາມສີວິໄລເນາະ. ອັນນີ້ກໍຄືວ່າຂະບວນທີ່ວ່າ ອັນນີ້ແມ່ນຂະບວນວໍວັດໃໝ່ເນາະ ຂະບວນວໍພະສົງວັດໃໝ່ໃສ່ສະບົກ ມີຈຳນວນ 60 ອົງດ້ວຍກັນເນາະ ແລະ ຖັດຈາກນັ້ນກໍຈະມີຂະບວນວໍວັດແສນໃສ່ສະບົກ ມີຈຳນວນ 60 ອົງເຊັ່ນກັນ. ເຈົ້າ ພໍຂະບວນລົດວໍມາຮອດເນາະ ກໍຈະໃຫ້ການນຳພັກລັດໄດ້ຫົດສົງ. ເຈົ້າ ແມ່ນແລ້ວ ເພື່ອໃຫ້ຄວາມຊຸ່ມເຢັນເນາະ ໃຫ້ຄວາມຢູ່ເຢັນເປັນສຸກຂອງພົນລະເມືອງຂອງຊາດລາວເຮົາ ເປັນການອວຍພອນໃນປີໃໝ່ເນາະ ແລະ ເປັນການຂໍພອນແດ່ພະສົງ ເພື່ອໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກໂຊກດີຕະຫຼອດໄປເນາະ. ເຈົ້າ ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວ ໃຫ້ຢູ່ເຢັນເປັນສຸກເນາະ ມີສຸຂະພາບແຂງແຮງ ໄດ້ສິ່ງດີໆເຂົ້າມາໃນຊີວິດ ໃນຄອບຄົວ ແລະ ສ່ວນຕົວ ເນື່ອງໃນໂອກາດບຸນກຸດສົງການປີໃໝ່ລາວນີ້. ແລະ ກໍທຸກໆທ່ານກໍເຊັ່ນດຽວກັນເນາະ ກໍຕ້ອງໄດ້ຮັບພອນທີ່ດີ ບໍ່ວ່າຈະເປັນຜູ້ຫຼັກຜູ້ໃຫຍ່ ທີ່ຄູບາອາຈານເນາະ ທີ່ເພິ່ນໃຫ້ພອນເນື່ອງໃນໂອກາດ ເນື່ອງໃນບຸນປີໃໝ່ລາວ. ສະນັ້ນໃນປັດຈຸບັນນີ້ກໍຄືການນຳພັກລັດນັ້ນ ເພິ່ນກໍໄດ້ຫົດສົງ ຂະບວນວໍເນາະ ເຈົ້າ ຈາກວັດຕ່າງໆ ນອກຈາກຂະບວນວໍວັດແສນ ແລ້ວກໍມີຂະບວນລົດວໍວັດຊຽງທອງ ກໍຈະຕິດຕາມມາເນາະ ຊຶ່ງປັດຈຸບັນນີ້ກໍໄດ້ມາເຖິງຕອນໜ້າເວທີບ່ອນການນຳຂັ້ນສູງ ການນຳຈາກສູນກາງ ແລະ ທ້ອງຖິ່ນ ຕອນໜ້າຫໍພິພິທະພັນແຫ່ງຊາດນັ້ນເອງເນາະ ຊຶ່ງເປັນຈຸດຈະກາງທີ່ບັນດາແຂກການນຳໄດ້ຮັບຊົມ ແລະ ກະໄດ້ລົງໄປຫົດສົງນ້ຳອວຍພອນເນາະ ແລະ ກະເປັນການຂໍພອນໃນປີໃໝ່. ເຈົ້າ ຄືດັ່ງຮູ້ນຳກັນແລ້ວວ່າ ຫຼວງພະບາງນີ້ມີພະສົງສາມະເນນນີ້ຈຳນວນຫຼວງຫຼາຍ ແຕ່ລະຕອນເຊົ້າໆນັ້ນຈະມີຜູ້ເຖົ້າຜູ້ແກ່ ພວກໜຸ່ມນ້ອຍສາວໃສ່ບາດຕອນເຊົ້າ ໃສ່ບາດຢາດນ້ຳ ມີພະສົງສາມະເນນນັ້ນ 300 ກວ່າອົງເນາະ ຖືວ່າເຫັນແລ້ວເປັນພາບທີ່ ສວຍສົດງົດງາມເນາະ ເຈົ້າ ແລະ ມີຄົງຄຸນຄ່າທາງດ້ານສາສະໜາວັດທະນະທຳຂອງລາວເຮົາເນາະ. ເວົ້າແທ້ຈັນທີ ມື້ອື່ນນີ້ກໍເປັນມື້ສັງຂານຂຶ້ນເນາະ ຢູ່ຫຼວງພະບາງຂອງພວກເຮົານີ້ກໍມີພິທີຕັກບາດຍິ່ງໃຫຍ່ອີກຕື່ມ. ເຈົ້າ. ອັນນີ້ເປັນວັດທະນະທຳຮີດຄອງປະເພນີທີ່ຊາວຫຼວງພະບາງຂອງພວກເຮົາຕິດກັບພຸດທະສາສະໜາເນາະ. ເຈົ້າ. ສຳລັບຂະບວນວໍນີ້ຍັງມີຂະບວນລົດວໍຈາກວັດຊຽງທອງມີ 60 ອົງ, ມີຂະບວນລົດວໍຈາກວັດວິຊຸນ 60 ອົງ, ຂະບວນລົດວໍວັດອາຮາມຈຳນວນ 60 ອົງ ແລ້ວກໍຍັງມີຂະບວນລົດວໍວັດທາດຈຳນວນ 60 ອົງອີກຕື່ມເນາະ. ອັນນີ້ຍິ່ງໃຫຍ່ເນາະ. ປີນີ້ເຫັນວ່າມີຂະບວນລົດວໍພະສົງນີ້ຫຼາຍວັດເນາະ ແລ້ວກໍມີຈຳນວນຫຼາຍອົງອີກຕື່ມ. ຄວາມໝາຍຂອງຫຼວງພະບາງ ນະຄອນແຫ່ງວັດວາອາຮາມ, ປະຊາຊົນຊາວຫຼວງພະບາງຂອງພວກເຮົານັ້ນແມ່ນມີຄວາມເຫຼື້ອມໃສໃນພຸດທະສາສະໜາ. ນັບຕັ້ງແຕ່ສະຕະວັດທີ 18 ນັ້ນ ຈະມີວັດຢູ່ປະມານ 65 ວັດ, ແຕ່ວ່າມາເຖິງປັດຈຸບັນນີ້ມີສະພາບດີພໍສົມຄວນ. ໃນນີ້ມີວັດ 22 ແຫ່ງ ສຳລັບຢູ່ໃນເຂດປົກປັກຮັກສາມໍລະດົກໂລກເນາະ. ມີວັດທີ່ສ້າງຂຶ້ນຫຼວງຫຼາຍຢູ່ຫຼວງພະບາງຂອງພວກເຮົາ, ສ່ວນຫຼາຍກໍແມ່ນສ້າງຂຶ້ນໃນສະຕະວັດທີ 15 ຫາ 18 ແລະ ກໍຍັງຄົງຮັກສາໄວ້ຮູບດົງ ຮູບເດີມເນາະ, ຮູບຊົງສິລະປະສະກຸນຊ່າງລາວທີ່ມີຄວາມງົດງາມຫຼາຍ. ແລະ ໃນນີ້ໂດຍສະເພາະແມ່ນວັດຊຽງທອງຈັ່ງຊີ້ ເວລານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວຊົມຫຼວງພະບາງຂອງພວກເຮົາ, ນອກຈາກໄປທ່ຽວຊົມແຫຼ່ງທ່ອງທ່ຽວທຳມະຊາດ, ກໍໄປທ່ຽວຊົມວັດວາອາຮາມຕ່າງໆ, ໂດຍສະເພາະຄືວັດຊຽງທອງ ທີ່ເປັນວັດທີ່ມີຊື່ສຽງຂອງຫຼວງພະບາງ, ຈະໄດ້ເຫັນລວດລາຍສິລະປະທີ່ງົດງາມ ເປັນເອກະລັກຂອງຫຼວງພະບາງ. ເຈົ້າ. ອັນນີ້ແມ່ນ ແມ່ນແລ້ວ. ອັນນີ້ກໍຄືຂະບວນວໍວັດອາຮາມເນາະ ເຈົ້າ ມີຫຼາຍຂະບວນ. ເຊິ່ງປະຊາຊົນຊາວຫຼວງພະບາງນັ້ນກໍຖືວ່າມີຄວາມເຫຼື້ອມໃສສັດທາໃນພຸດທະສາສະໜາ, ເຊິ່ງໃນສະຕະວັດທີ 18 ນັ້ນມີວັດທັງໝົດນັ້ນພຽງແຕ່ 65 ວັດເນາະ, ມາເຖິງປັດຈຸບັນນີ້ກໍຖືວ່າມີສະພາບດີພໍສົມຄວນ, ມີວັດທັງໝົດນັ້ນ 22 ວັດ ຢູ່ໃນເຂດປົກປັກຮັກສາມໍລະດົກໂລກ. ວັດທີ່ສ້າງຂຶ້ນຢູ່ຫຼວງພະບາງ ສ່ວນຫຼາຍແມ່ນສ້າງຂຶ້ນນັ້ນໃນສະຕະວັດທີ 15 ຫາສະຕະວັດທີ 18 ເຊິ່ງຍັງຄົງຮັກສາໄດ້ຮູບຊົງສິລະປະສະກຸນສ້າງລວດລາຍແບບລາວໆຂອງພວກເຮົາ, ບໍ່ວ່າຈະເປັນສະຖາປັດຕະຍະກຳ ຮູບຂວັດແກະສະຫຼັກ ກໍເປັນສີມືສະກຸນຊ່າງ, ສ່ວນຫຼາຍກໍແມ່ນຫຼວງພະບາງເນາະ ປະສົມປະສານກັບຫຼາຍໆຕະກຸນຊ່າງນັ້ນເອງ, ຊຶ່ງກໍເປັນສ້າງຄວາມປະທັບໃຈໃຫ້ແກ່ຫຼາຍໆຄົນທີ່ເຂົ້າມາທ່ຽວຊົມ. ເຈົ້າ ບັນດາທ່ານ ຂະບວນວໍເນາະ ຈະມີຂະບວນທີ່ວ່າໝໍ້ອຸບັງ ຈຳນວນ ກຳລັງເຄື່ອນຂະບວນຕາມມາເນາະ ເຈົ້າ 50 ໜ່ວຍ ມາຈາກໂຮງຮຽນປ່ອງຄຳ ຈຳນວນ 100 ຄົນເລີຍ. ເຊິ່ງຈຳນວນໝໍ້ອຸບັງນີ້ເນາະ ແມ່ນໜຶ່ງໃນຮູບແບບການສະແດງຄວາມຮູ້ບຸນຄຸນຂອງພໍ່ແມ່ ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ, ເຊິ່ງບັນດາລູກຫຼານ ຫຼື ຜູ້ທີ່ຍັງມີຊີວິດຢູ່ໄດ້ອຸທິດເພື່ອທານໄປໃຫ້ນັ້ນເອງເນາະ. ເປັນການເຊື່ອຖືວ່າ ຖ້າມີຜູ້ມີພະຄຸນ ປູ່ຍ່າຕາຍາຍ ຍາດຕິພີ່ນ້ອງທີ່ເສຍຊີວິດໄປເນາະ, ຖ້າພວກເຮົາຄິດຮອດຄິດເຖິງ ຢາກທານຫາ ເພິ່ນວ່າຢາກໄປຮອດໄປເຖິງໄວ ຕ້ອງເຮັດໝໍ້ອຸບັງເນາະ. ການເຮັດໝໍ້ອຸບັງນັ້ນໄປຫາຍາດຕິພີ່ນ້ອງນັ້ນ ຈະໄດ້ຮັບໄວ. ສະນັ້ນຈຶ່ງມີການເຊື່ອຖືກັນມາ ແລ້ວກໍປະຕິບັດກັນມາ ເຈົ້າ ເທົ່າທຸກມື້ນີ້ ເພື່ອເປັນກຸສົນຜົນບຸນເນາະ ໃນພາຍພາກໜ້າ. ແລະ ຖັດຈາກນັ້ນ ອັນນີ້ເປັນຂະບວນຖັດມາແມ່ນຂະບວນຂັນຄູປີ ຈຳນວນ 50 ຕົ້ນເນາະ. ຫຼັງຈາກຂະບວນແຫ່ໝໍ້ອຸບັງທີ່ຜ່ານກາຍໜ້າພະລາຊະວັງ ຫຼືວ່າຫໍພິພິທະພັນເກົ່າ ກໍຄືສະຖານທີ່ເປີດງານຫັ້ນ ກໍມີຂະບວນຂອງບ້ານໝື່ນນາເນາະ. ເຈົ້າ. ໃນຂະບວນຂັນຄູປີນີ້ ມີບ້ານໝື່ນນາ 25 ຕົ້ນ, ມີບ້ານທາດໂບສົດຈຳນວນ 25 ຕົ້ນ, ແລ້ວກໍມີຕົ້ນເຜິ້ງຈຳນວນ 50 ຕົ້ນ, ມີບ້ານໂພນເຮືອງຈຳນວນ 50 ຕົ້ນ, ຕົ້ນທຽນຈຳນວນ 25 ຕົ້ນ, ແລ້ວກໍມີບ້ານວັດໜອງ ມີຈຳນວນ 25 ຄົນເນາະ, ຜາສາດເຜິ້ງ ແລ້ວກໍມີບ້ານພິກນ້ອຍຈຳນວນ 100 ຄົນ, ຊຶ່ງລວມທັງໝົດນີ້ກໍມີຢູ່ 225 ຄົນເນາະ. ເຈົ້າ, ເຊິ່ງຂັນຄູປີ ຫຼືວ່າຂັນຄູອາຍຸນັ້ນ ກໍແມ່ນເພື່ອບູຊາພະລັດຕະນະໄຕ ເພື່ອໃຫ້ບັງເກີດແກ່ໂຊກລາບ, ຫາຍຈາກໂລກໄພໄຂ້ເຈັບ, ຄວາມອັບປີຈັງໄຮທັງຫຼາຍທັງປວງ, ກໍຂໍໃຫ້ເກີດ ຕໍ່ໄປນັ້ນກໍຂໍໃຫ້ເກີດແຕ່ສິ່ງດີໆເຂົ້າມາໃນຊີວິດ ແລ້ວກໍຂໍໃຫ້ມີອາຍຸໝັ້ນຂວັນຍືນ ເຈົ້າ ເນາະ ແລ້ວກໍມີໂຊກມີໄຊ ເນື່ອງໃນໂອກາດປີໃໝ່ລາວກັນນີ້ເນາະ ກໍເປັນການເຊື່ອຖື ກໍຄືບັນດາທ່ານໄດ້ຮັບຊົມຢູ່ໃນປັດຈຸບັນນີ້ເນາະ ແລະ ກຳລັງເຄື່ອນຂະບວນກ້າວມານີ້ ກໍຄືບັນດາທ່ານໄດ້ຮັບຊົມນີ້ແມ່ນຂະບວນໂຕເຜິ້ງເນາະ. ເຈົ້າ. ໂຕເຜິ້ງນີ້ ແລ້ວກໍມີທຸງເຫຼັກ ແລ້ວກໍມີທຸງຊາຍເນາະ. ເຈົ້າ. ອັນນີ້ກໍກ່ຽວພັນກັບພື້ນຖານການດຳລົງຊີວິດຂອງຄົນລາວເຮົາ. ມື້ວານນີ້ທ່ານຜູ້ຊົມ, ຫຼວງພະບາງຂອງພວກເຮົາມີພິທີໂລະລາດເນາະ, ມີຂະບວນໂລະລາດ ຫຼືວ່າຂະບວນງານຕະຫຼາດນັດແບບມວນຊົນ. ຫຼາຍຄົນກໍໄປຊື້ໂຕເຜິ້ງ ເພື່ອໄປຕົບພະທາດຊາຍຢູ່ທີ່ດອນຊາຍເມືອງຄຸນເນາະ. ເຈົ້າ, ເພິ່ນນິຍົມໃຊ້ໃນການໄລ່ອາຍຸຂອງຄົນເຮົາວ່າແຕ່ລະປີຈະເຜິ້ງສັດປະເພດໃດເນາະ. ນອກຈາກນັ້ນຍັງນຳເອົາໂຕເຜິ້ງນັ້ນໄປປັກໃສ່ພະທາດຊາຍ ເພື່ອສັກກາລະບູຊາໃນໂອກາດບຸນປີໃໝ່ລາວ ເພື່ອເປັນສິລິມົງຄຸນໃຫ້ແກ່ຊີວິດເນາະ. ແລ້ວກະສຳລັບທຸງເຫຼັກ ໃນເມື່ອກ່ອນຊາວລາວຂອງພວກເຮົານັ້ນໄດ້ໃຊ້ເຂົ້າໃນການຕົບພະທາດຊາຍເຊັ່ນດຽວກັນ, ເຊິ່ງເປັນເຄື່ອງໝາຍບູຊາພະພຸດທະເຈົ້າ ແລະ ຍັງໃຊ້ເປັນເຄື່ອງໝາຍປະກາດແຫ່ງໄຊຊະນະ, ເຊິ່ງປັດຈຸບັນຍັງສືບທອດກັນມາບໍ່ຂາດນັ້ນເອງ. ທຸງຊາຍນັ້ນຄວາມໝາຍກໍສະແດງເຖິງໜຶ່ງໃນວັດທະນະທຳທາງດ້ານຈິດໃຈ ແລະ ຄວາມເຊື່ອຂອງຊາວຫຼວງພະບາງ, ເຊິ່ງໄດ້ຕິດພັນຮີດ 12 ຄອງ 14 ແມ່ນຮູບແບບສິລະປະໜຶ່ງ, ເຊິ່ງການຕົບແຕ່ງເອ້ຍ້ອງໃຫ້ມີສີສັນ ພາໃຫ້ເກີດຄວາມອົບອຸ່ນດ້ານຈິດໃຈໃນການກະທຳການງານ ຫຼື ວິຊາອາຊີບໃດໜຶ່ງເນາະ. ອັນນີ້ກໍຄືວ່າຄວາມໝາຍຂອງ ເຈົ້າ ແລະ ປັດຈຸບັນນີ້ເນາະ ບັນດາທ່ານທີ່ຮັບຊົມຢູ່ນີ້ ກໍແມ່ນຂະບວນແຫ່ຜ້າບາສີເນາະ, ມີຂະບວນແຫ່ຜ້າບາສີ ເສບລາວເດີມ ຂັບທຸ່ມອ່ານໜັງສື. ອັນນີ້ຫຼວງພະບາງຍັງອຸດົມສົມບູນດ້ວຍການຂັບຫຼາຍຢ່າງ, ບໍ່ວ່າຈະເປັນສອງຄອນລອດໄຂ່ ຂັບສະຫຼາງສາມຊ່າວ ພະນັກບິນ ໂອ້ຍ ຫຼາຍຢ່າງເນາະ. ເຈົ້າ ຜູ້ບັນຍາຍກໍຍັງນັບບໍ່ຖ້ວນລະວ່າ ອັນນະ ຄວາມອຸດົມສົມບູນ ຊຶ່ງເປັນວັດທະນະທຳທາງດ້ານຈິດໃຈເນາະ ທີ່ພວກເຮົາໄດ້ປະດິດແຕ່ງຂຶ້ນ. ເວົ້າເຖິງຜ້າຂວັນນີ້ ແມ່ນການສະແດງເຖິງຄຸນຄ່າທາງດ້ານວັດທະນະທຳ, ທາງດ້ານວັດຖຸ ແລະ ຈິດໃຈ, ເຊິ່ງໄດ້ຕິດພັນກັບຮີດຄອງປະເພນີອັນດີງາມຂອງຄົນລາວ ແລະ ຊາດລາວເຮົາມາເປັນເວລາດົນນານ. ສະນັ້ນ, ໃນຍາມເຮັດບຸນສິນກິນທານຕ່າງໆ ຄອບຄົວ ພາຍຫຼັງສຳເລັດພິທີທາງສາສະໜາແລ້ວ, ເພິ່ນຈະຍັງມີການທຳບຸນສູ່ຂວັນໃຫ້ພໍ່ແມ່ລູກຫຼານເນາະ, ໃຫ້ຊາວເມືອງຫຼວງພະບາງ ເພື່ອເວລາແຂກຄົນ, ການນຳພັກລັດ, ນັກທ່ອງທ່ຽວມາຢ້ຽມຢາມທ່ຽວຊົມນີ້ ເພື່ອເປັນສິລິມົງຄຸນນັ້ນເອງ. ເຈົ້າ ແລະ ນີ້ກໍຄືຂະບວນຟ້ອນຍັກຟ້ອນລີງ, ເຊິ່ງການຟ້ອນຍັກແມ່ນໜຶ່ງໃນສາກບົດຟ້ອນເທບນິຍາຍພະລັກພະລາມ. ຂະບວນຍັກເຊິ່ງແມ່ນກອງທັບຂອງທົດສະກັນ, ເຊິ່ງເປັນຕອນທີ່ທົດສະກັນສະແດງພົນ ແລະ ອຳນາດ ກຽມພ້ອມສູ້ຮົບກັບກອງທັບຫະນຸມານ ແລະ ຂະບວນລີງນັ້ນເອງ. ລີງນັ້ນກໍແມ່ນໜຶ່ງໃນສາກບົດຟ້ອນໃນເທບນິຍາຍພະລັກພະລາມ. ຂະບວນຍັກແມ່ນກອງທັບຂອງທົດສະກັນ, ເຊິ່ງເປັນຕອນທີ່ທົດສະກັນສະແດງພົນ ແລະ ອຳນາດ ກຽມພ້ອມສູ້ຮົບກັບກອງທັບຫະນຸມານ ເພື່ອຂຶ້ນທັບໄປຕໍ່ສູ້ເອົານາງສີດາຢູ່ເມືອງສີລັງກາ. ບົດຟ້ອນດັ່ງກ່າວນີ້ແມ່ນໜຶ່ງໃນບົດຟ້ອນພື້ນເມືອງຂອງຊາວຫຼວງພະບາງ ທີ່ໄດ້ຮັບຄວາມນິຍົມຊົມຊອບຈາກແຂກພາຍໃນ ແລະ ຕ່າງປະເທດ. ແລະ ຍັງມີຂະບວນທີ່ວ່າ ໃນຂະນະນີ້ເນາະ ຂະບວນຟ້ອນຍັກຟ້ອນລີງກຳລັງຟ້ອນໃຫ້ຄະນະກຳມະການ ແລະ ທ່ານຜູ້ຊົມ ແລະ ມວນຊົນຢູ່ໃນສະຖານທີ່ແຫ່ງນີ້ໄດ້ເບິ່ງໄດ້ຊົມຄວາມງົດງາມ ສິລະປະອອນຊອຍ ການນຸ່ງການຖືທີ່ເປັນເອກະລັກຂອງພະລັກພະລາມນັ້ນເອງເນາະ. ແລະ ຕໍ່ຈາກນັ້ນກໍຈະມີຂະບວນຟ້ອນນາງແກ້ວເນາະ ພາຍຫຼັງທີ່ວ່າມີຟ້ອນຍັກຟ້ອນລີງກັນແລ້ວ. ເຈົ້າ, ສຳລັບການປົກປັກຮັກສາ ແລະ ອະນຸລັກກ່ຽວກັບການຟ້ອນພື້ນເມືອງນີ້ ຢູ່ໂຮງລະຄອນພະລັກພະລາມເນາະ ຂອງພວກເຮົາໄດ້ມີການຈັດຕັ້ງໃນການປົກປັກຮັກສາ, ມີການປະດິດຄິດແຕ່ງເສີມເຕີມໃຫ້ມີຄວາມອຸດົມສົມບູນ ແລ້ວກໍມີການຈັດຕັ້ງແບບ ມີການຟ້ອນໃຫ້ບັນດາແຂກຄົນທັງພາຍໃນ ແລະ ຕ່າງປະເທດໄດ້ມາທ່ຽວຊົມ, ໄດ້ມາເບິ່ງ. ຊຶ່ງບໍລິເວນໂຮງລະຄອນພະລັກພະລາມກໍຢູ່ໃນຂອບເຂດຂອງຫໍພິພິທະພັນແຫ່ງຊາດຂອງພວກເຮົານັ້ນເອງເນາະ. ເຈົ້າ, ແລະ ໃນການຟ້ອນເລື່ອງລາມະກຽນ ຟ້ອນຍັກຟ້ອນລີງນີ້ ໄດ້ເຫັນໃນມື້ນີ້ເນາະ, ໃນມື້ຫົດສົງພະບາງກໍຈະມີການໄປຟ້ອນ ເປັນການຄົບງັນອີກຕື່ມ, ສະນັ້ນກໍໄປເບິ່ງໄປຊົມກັນໄດ້. ແລະ ຕໍ່ຈາກນີ້ຈະແມ່ນຂະບວນຟ້ອນນາງແກ້ວເນາະ, ນາງແກ້ວກໍແມ່ນເທບນິຍາຍພະລັກພະລາມເຊັ່ນດຽວກັນ, ສະແດງເຖິງຄວາມງາມຂອງສາວສະໜົມນາງສີດາ, ເປັນສິລະປະວັນນະຄະດີທີ່ເກົ່າແກ່ຕິດພັນກັບປະຫວັດສາດຂອງຊາວຫຼວງພະບາງມາແສນນານ, ເຊິ່ງແມ່ນລີລາການຟ້ອນຂອງນາງເທບອັກສອນໃນເລື່ອງພະລັກພະລາມ ໃນສະໄໝພະເຈົ້າຟ້າງຸ່ມທ້ອນໂຮມແຜ່ນດິນລາວລ້ານຊ້າງ ໃນປີ 1353 ເພິ່ນໄດ້ສ້າງວັດມະຫາປາສະມັນສຳເລັດແລ້ວ, ກໍໄດ້ນຳເອົາຄະນະຟ້ອນນາງແກ້ວມາສະແດງສະເຫຼີມສະຫຼອງຕ້ອນຮັບມະເຫສີຂອງພະເຈົ້າຟ້າງຸ່ມ ຊື່ນາງແກ້ວເກງຍາ ແລະ ລີລາວາດຟ້ອນຍັງສະແດງເຖິງຄວາມສຸພາບ ສະຫງຽມຂຽມຄົມຂອງແມ່ຍິງລາວອີກຕື່ມ. ແລະ ໃນປັດຈຸບັນນີ້ທີ່ທ່ານຮັບຊົມຢູ່ກໍຄືຂະບວນນະຄອນເຂັ້ມແຂງຮອບດ້ານ ແລະ ນະຄອນວັດທະນະທຳ, ຊຶ່ງກໍມີໃບຢັ້ງຢືນຮັບຮອງປາກົດສູ່ສາຍຕາບັນດາທ່ານຜູ້ຊົມໄດ້ຮັບຊົມພ້ອມໆກັນເນາະ. ມີບັນດາເຖົ້າແກ່, ບັນດາການນຳຢູ່ທາງສະຖານທີ່ກໍໄດ້ເບິ່ງໄດ້ຊົມກັນເນາະ. ສຳລັບຂະບວນແຫ່ພະລັງຄວາມສາມັກຄີທີ່ສະແດງເຖິງໄຊຊະນະ ແລະ ກໍຜົນສຳເລັດອັນຍິ່ງໃຫຍ່ຂອງການສ້າງນະຄອນໃຫ້ກາຍເປັນນະຄອນເຂັ້ມແຂງ ແລະ ກໍເປັນນະຄອນວັດທະນະທຳ. ນະຄອນຫຼວງພະບາງນີ້ໄດ້ຮັບຢັ້ງຢືນນະຄອນເຂັ້ມແຂງຮອບດ້ານຈາກລັດຖະບານ ສະບັບເລກທີ 87/ນຍ ລົງວັນທີ 10 ເດືອນກໍລະກົດ ປີ 2024 ແລະ ນະຄອນຫຼວງພະບາງໄດ້ຮັບໃບຢັ້ງຢືນນະຄອນວັດທະນະທຳຈາກລັດຖະບານ ສະບັບເລກທີ 222/ຖວທ ລົງວັນທີ 4 ມີນາ 2025 ນັ້ນເອງ. ແລະ ທ່ານເຫັນໃນຂະນະນີ້ກໍຄືຂະບວນແຫ່ຕົບແຕ່ງເຄື່ອງໝາຍມໍລະດົກເນາະ, ເຊິ່ງປ້າຍມໍລະດົກເປັນສັນຍະລັກແຫ່ງປະຫວັດສາດທີ່ຄວນເອກອ້າງທະນົງໃຈຕໍ່ເວທີສາກົນ, ການເອົາໃຈໃສ່ຄຸ້ມຄອງ ແລະ ປົກປັກຮັກສາວັດທະນະທຳ ແລະ ທຳມະຊາດ ທີ່ຫຼວງພະບາງໄດ້ຖືກຮັບຮອງເອົາເປັນເມືອງມໍລະດົກໂລກແຫ່ງທຳອິດຂອງ ສປປ ລາວ ແມ່ນວັນທີ 2 ທັນວາ ປີ 1995 ແລະ ໄດ້ຈົດເຂົ້າໃນບັນຊີເປັນເມືອງມໍລະດົກໂລກຢ່າງເປັນທາງການ ໃນວັນທີ 9 ທັນວາ ປີ 1995 ຈົນເຖິງປັດຈຸບັນນີ້, ຊຶ່ງຄົງຄຸນຄ່າອັນໂດດເດັ່ນຂອງຫຼວງພະບາງ ສອດຄ່ອງກັບສາມເງື່ອນໄຂທີ່ອົງການຢູເນສໂກໄດ້ກຳນົດໄວ້. ແລະ ນັ້ນກໍເປັນສິ່ງໜຶ່ງ, ເປັນຈຸດເດັ່ນອັນໜຶ່ງ, ເປັນຄວາມພາກພູມໃຈຂອງປວງຊົນລາວທັງຊາດ, ໂດຍສະເພາະກໍແມ່ນຊາວຫຼວງພະບາງຂອງພວກເຮົາ, ພາຍໃຕ້ການຊີ້ນຳນຳພາຈາກສູນກາງ ແລະ ທ້ອງຖິ່ນ, ພວກເຮົາໄດ້ເອົາໃຈໃສ່ໃນການປົກປັກຮັກສາມໍລະດົກໂລກຫຼວງພະບາງໃຫ້ຄົງຄຸນຄ່າ. ນັບຕັ້ງແຕ່ປີ 1995 ມາເຖິງປັດຈຸບັນແມ່ນ 30 ປີ ແລະ ປີນີ້, ທ້າຍປີນີ້ກໍກ້າວເຂົ້າສູ່ປີທີ 31 ເນາະ ແລະ ປັດຈຸບັນນີ້ກໍແມ່ນຂະບວນລົດແຫ່ລາງວັນນາມມະຍົດນະຄອນເນາະ, ນາມມະຍົດນະຄອນທີ່ໄດ້ຮັບຈາກອົງການຈັດຕັ້ງສາກົນນັ້ນເອງເນາະ. ຊຶ່ງ ແລະ ລາງວັນ ປ້າຍລາງວັນເມືອງສິ່ງແວດລ້ອມທີ່ຍືນຍົງຂອງອາຊຽນນີ້ ກໍຖືວ່າອີກໜຶ່ງໃນນາມມະຍົດທີ່ໜ້າພາກພູມໃຈສຳລັບຊາວຫຼວງພະບາງ ໃນການພັດທະນາຕົວເມືອງຄຽງຄູ່ກັບການອະນຸລັກສະພາບແວດລ້ອມໄປເປັນຢ່າງດີ. ດ້ວຍທັດສະນະນິຍະພາບທີ່ສີຂຽວສະອາດ, ອາກາດບໍລິສຸດ, ບໍ່ມີມົນລະພິດ, ປະກອບເຂົ້າກັບການດຳລົງຊີວິດຂອງຊາວເມືອງທີ່ຍັງຄົງຮັກສາຮີດຄອງປະເພນີອັນດີງາມ. ເຈົ້າ, ເຫັນວ່າມີຄວາມງົດງາມເນາະ ຂະບວນແຫ່ລາງວັນ ແລະ ນາມມະຍົດ, ຊຶ່ງປ້າຍຫຼວງພະບາງຂອງເຮົາກໍໄດ້ຮັບລາງວັນເມືອງຍອດນິຍົມແຫ່ງການທ່ອງທ່ຽວເນາະ, ກໍໄດ້ຮັບລາງວັນຫຼາຍປີເນາະ, ຜ່ານການຄັດເລືອກ ແລ້ວກໍມີປ້າຍລາງວັນສິ່ງແວດລ້ອມແບບຍືນຍົງ ແລະ ໃນປັດຈຸບັນນີ້ກໍແມ່ນຂະບວນແຫ່ຫັດຖະກຳເນາະ. ເຊິ່ງຂະບວນ ຫັດຖະກຳທີ່ວ່າຈັກສານເນາະ, ເຊິ່ງກໍເປັນຄວາມປານີດຂອງພໍ່ແມ່ພີ່ນ້ອງຢູ່ທີ່ບ້ານດອນແກ້ວເນາະ ທີ່ເພິ່ນໄດ້ທີ່ວ່າສານເປັນຊາ ເປັນກະບຸງບໍ ແລ້ວກະສານເປັນໂອ ເປັນຂັນຕ່າງໆເນາະ ເຈົ້າ ມາໃສ່ບາດ ກໍເປັນເຄື່ອງຈັກສານ ຄືດັ່ງບັນດາທ່ານໄດ້ຊົມໃນປັດຈຸບັນເນາະ ເຈົ້າ ມີຄວາມງົດງາມຫຼາຍຈັ່ງທີ່. ອັນນີ້ກໍຄືເຄື່ອງຈັກສານພູມປັນຍາຂອງຊາວບ້ານເນາະ ທີ່ເຮັດຈາກໄມ້ໄຜ່ເນາະ ຊະນິດຕ່າງໆ ບໍ່ວ່າຈະເປັນຄ້ອງ ເປັນຫວດໜຶ້ງເຂົ້າເນາະ ຊຶ່ງກໍເປັນການຕິດພັນກັບວິຖີການດຳລົງຊີວິດຂອງພໍ່ແມ່ພີ່ນ້ອງຂອງພວກເຮົາ ຊາວລາວຂອງພວກເຮົາເນາະ ແອບໜຶ້ງ ແອບໃສ່ເຂົ້າເນາະ ແຕ່ລະຄອບຄົວກໍມີການໃສ່ບາດຢາດນ້ຳ ກໍໃສ່ແອບເຂົ້ານ້ອຍໆເນາະ ໃຫ້ນັກທ່ອງທ່ຽວ ແລະກະປະຊາຊົນ ໂດຍສະເພາະກໍແມ່ນບ້ານດອນແກ້ວນີ້ແຫຼະ ມີຄວາມດຸໝັ່ນຂະຫຍັນພຽນ ບໍ່ສະເພາະແຕ່ບ້ານດອນແກ້ວເນາະ ປະຊາຊົນບ້ານອື່ນໆກໍມີຄວາມດຸໝັ່ນຂະຫຍັນພຽນທາງດ້ານຈັກສານເຊັ່ນດຽວກັນເນາະ ແຕ່ມື້ນີ້ຈະຫຍິບຍົກເອົາກ່ຽວກັບພໍ່ແມ່ປະຊາຊົນຢູ່ທີ່ບ້ານດອນແກ້ວເນາະ. ແລະ ໃນປັດຈຸບັນນີ້ກຳລັງເຄື່ອນຂະບວນມາເນາະ ກໍແມ່ນຂະບວນແຫ່ຫັດຖະກຳຕ່ຳແຜ່ນແພ ບ້ານໂພນໄຊຈຳນວນ 25 ຄົນ, ບ້ານສັງຄະໂລກຈຳນວນ 50 ຄົນ ແລະ ກະບ້ານຊຽງແກ້ວຈຳນວນ 25 ຄົນ, ລວມທັງໝົດນີ້ກະມີຢູ່ 100 ຄົນເນາະ. ເຈົ້າ, ນີ້ກໍຄືຂະບວນຕ່າງໆເນາະ ທີ່ໄດ້ຜ່ານຕາມຖະໜົນໃຈກາງເມືອງ ເນື່ອງໃນໂອກາດໃນມື້ນີ້ກໍຄືວ່າແຫ່ວໍ. ທ່ານເຫັນໃນຂະນະນີ້ກໍຄືລົດແຫ່ກ່ຽວກັບຜົນຜະລິດກະສິກຳພືດຜັກສະອາດນັ້ນເອງ. ຊຶ່ງແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງເນາະ, ວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອຈຳນວນ 100 ຄົນເນາະ ທີ່ຮັບຜິດຊອບໃນການແຫ່ຂະບວນນີ້. ເຈົ້າ, ວິໄສທັດຄຳຂວັນ ແລະ ຄາດໝາຍສູ້ຊົນຂອງພະແນກກະສິກຳ ແລະ ປ່າໄມ້ ພັດທະນາວຽກງານກະສິກຳ ແລະ ປ່າໄມ້ໃຫ້ມີຄຸນນະພາບຕາມທິດສີຂຽວຍືນຍົງ, ຕິດພັນກັບການປຸງແຕ່ງທີ່ທັນສະໄໝ, ເພີ່ມຜົນຜະລິດ, ສ້າງລາຍໄດ້, ສະອາດ, ປອດໄພ, ຫ່ວງໃຍຕໍ່ສິ່ງແວດລ້ອມ, ຕິດພັນກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ອັນນີ້ກໍຄືວ່າທາງພະແນກກະສິກຳ ແລະ ສິ່ງແວດລ້ອມ ເພິ່ນກໍໄດ້ເປັນຫ່ວງເປັນໃຍໃນການດຳລົງຊີວິດຂອງພໍ່ແມ່ພີ່ນ້ອງຂອງພວກເຮົາ, ບໍ່ວ່າຈະເປັນການປູກການລ້ຽງກໍດີ ແລະ ການອື່ນໆກໍດີ. ແລະ ໃນປັດຈຸບັນນີ້ເນາະ ກໍຄືບັນດາທ່ານໄດ້ຮັບຊົມແມ່ນຂະບວນແຫ່ລວມຜະລິດຕະພັນສິນຄ້າໄອດອບເນາະ. ອັນນີ້ກໍ ເຈົ້າ ອັນນີ້ກໍຜະລິດຕະພັນສິນຄ້າໂອດອບເນາະ, ເຊິ່ງເປັນສິນຄ້າທີ່ແມ່ນສີໄມ້ລາຍມືຂອງຊາວຫຼວງພະບາງຂອງພວກເຮົາ. ເຊື່ອວ່າບັນດາທ່ານເນາະ ກະບາງທ່ານນັ້ນອາດຈະເຄີຍໄດ້ຊົມໃຊ້ຜະລິດຕະພັນນີ້ແລ້ວເນາະ, ອັນເປັນສິນຄ້າທີ່ພວກເຮົາຊາວຫຼວງພະບາງໄດ້ຈັດຕັ້ງ ຂຶ້ນ, ຊຶ່ງພວກເຮົາຄວນຈະໃຊ້ສິນຄ້າຂອງຄົນລາວ ເພື່ອສະແດງເຖິງຄວາມເປັນລາວເນາະ. ອັນນີ້ຈະເປັນການຊ່ວຍຊຸກຍູ້ສົ່ງເສີມຜະລິດຕະພັນຂອງຫຼວງພະບາງຂອງພວກເຮົາ ແລະ ຕາມມາດ້ວຍຂະບວນແຫ່ຫຼວງພະບາງປອດຄວັນຢາສູບ. ອັນນີ້ເປັນຂະບວນປອດຄວັນຢາສູບເນາະ. ເຈົ້າ, ເຊິ່ງແມ່ນພະແນກສາທາລະນະສຸກເນາະ ແລ້ວກະວິທະຍາໄລວິທະຍາສາດສຸຂະພາບຈຳນວນ 100 ຄົນ. ເຈົ້າ. ວັນທີ 31 ພຶດສະພາຂອງທຸກໆປີ ແມ່ນການຕ້ານການສູບຢາໂລກ. ສະນັ້ນ ໃນວັນດັ່ງກ່າວ ຄົນທັງໂລກຈຶ່ງໄດ້ມີການສຳມະນາ ເພື່ອເຜີຍແຜ່ໃຫ້ຄົນເຂົ້າໃຈເຖິງຜົນຮ້າຍຂອງຢາສູບ ແລະ ຫຼຸດຜ່ອນການສູບຢາກໍລະນີໃໝ່ໃຫ້ຫຼຸດນ້ອຍຖອຍລົງ ແລະ ຫຼຸດຜ່ອນອັດຕາການເຈັບເປັນ, ການຕາຍ ຍ້ອນຜົນຮ້າຍຂອງຢາສູບ. ຄົນລາວເຮົາເສຍຊີວິດຍ້ອນຜົນຮ້າຍຂອງຢາສູບປີໜຶ່ງປະມານ 7000 ຄົນ. ແລະ ນີ້ກໍແມ່ນບັນຍາກາດຂະບວນຕ່າງໆເນາະ ທີ່ບັນດາທ່ານຜູ້ຊົມທາງບ້ານທີ່ບໍ່ໄດ້ມາກໍບໍ່ຕ້ອງເສຍໃຈເນາະ, ທ່ານກໍໄດ້ຮັບຊົມຢ່າງເຕັມອີ່ມກັບພາບບັນຍາກາດ ແລະ ໃນຂະບວນຕ່າງໆນັ້ນກໍມີຫຼາກຫຼາຍກິດຈະກຳ. ອັນນີ້ເປັນຂະບວນທ່ອງທ່ຽວເມືອງຈອມເພັດເນາະ, ລົດແຫ່ຂອງເມືອງຈອມເພັດ. ເມືອງຈອມເພັດນີ້ກໍຢູ່ຟາກຝັ່ງແມ່ນ້ຳຂອງ ຕິດກັບເມືອງຫຼວງພະບາງເນາະ. ຢູ່ເມືອງຈອມເພັດນີ້ກໍມີກິດຈະກຳລົງຕົບພະທາດດອນຊາຍເມືອງຄູນໃນມື້ວານນີ້ນັ້ນເອງ. ເຈົ້າ, ເຊິ່ງເມືອງຈອມເພັດນັ້ນກໍມີຄຳຂວັນວ່າ ເມືອງຈອມເພັດມີທີ່ຕັ້ງກ້ຳເກິ່ງຫຼວງພະບາງ, ມີຜູ້ເຖົ້າຜູ້ນາງມາແຕ່ປາງປະຖົມພຸ້ນ, ວັດລ້ອງຄູນ ວັດຊຽງແມນງາມລົ້ນ ຈົນຄົນລືຄົນຊາ, ສວນດອກໄມ້ໃນປ່າໃຫຍ່ ຕາດຫ້ອຍຄົວຊື່ດັງກ້ອງ ໄປທົ່ວທຸກທ້ອງຖິ່ນແທ້ນາ. ເມືອງຈອມເພັດມີເນື້ອທີ່ທັງໝົດ 1267.9 ເຮັກຕາ, ທິດເໜືອຕິດກັບເມືອງງາ ແຂວງອຸດົມໄຊ, ທິດໃຕ້ຕິດກັບເມືອງໄຊຍະບູລີ ແຂວງໄຊຍະບູລີ, ທິດຕາເວັນອອກຕິດກັບເມືອງປາກອູ ແລະ ນະຄອນຫຼວງພະບາງ ແຂວງຫຼວງພະບາງ, ທິດຕາເວັນຕົກຕິດກັບເມືອງຫົງສາ ແຂວງໄຊຍະບູລີ. ແລະ ທີ່ຜ່ານເຄື່ອນກາຍໄປເມື່ອກີ້ກໍແມ່ນຂະບວນຂອງເມືອງປາກອູເນາະ ທີ່ໄດ້ເຂົ້າຮ່ວມ. ເມືອງປາກອູນີ້ກໍເປັນເອກະລັກວັດທະນະທຳ, ມີການຫັດຖະກຳຕ່ຳແຜ່ນ ແລະ ຜະລິດຕະພັນປຸງແຕ່ງເຫຼົ້າເນາະ ມີຈຳນວນ 100 ຄົນ. ຂະບວນກ້ອນກຳລັງຂອງເມືອງປາກອູ ມີຈຳນວນເຂົ້າຮ່ວມທັງໝົດແມ່ນ 100 ຄົນ, ມີນາງສາວຊົນເຜົ່າລາວລຸ່ມຈຳປາຍເມືອງປາກອູ, ຖັດມາແມ່ນສາມນາງສາວກຶມມຸມົ້ງ ແລະ ເຜົ່າລື້ຈຳປາຍ ສະບາຍດີປີໃໝ່ ພ.ສ. 2569 ແລະ ຖັດຈາກນັ້ນແມ່ນລາງວັນການທ່ອງທ່ຽວລະດັບອາຊຽນ ແລະ ກໍມີກ້ອນກຳລັງພະນັກງານການນຳຂອງເມືອງ, ລົດແຫ່ປະກອບມີການຕ່ຳຫູກ, ມີໝໍ້ຕົ້ມເຫຼົ້າພື້ນບ້ານ ແລະ ນອກນັ້ນແມ່ນກຳລັງທີ່ມີການມ່ວນຊື່ນຕະຫຼອດງານ. ຖັດຈາກເມືອງປາກອູກໍແມ່ນເມືອງຊຽງເງິນເນາະ. ເຈົ້າ, ຂະບວນເມືອງຊຽງເງິນນັ້ນກໍຕັ້ງຢູ່ທາງທິດໃຕ້ຂອງແຂວງຫຼວງພະບາງ, ມີເນື້ອທີ່ທັງໝົດ 1718 ກິໂລຕາແມັດ, ມີເຂດແດນຕິດກັບຫ້າເມືອງຄື ທິດເໜືອຕິດກັບເມືອງຫຼວງພະບາງ, ທິດໃຕ້ຕິດກັບເມືອງພູຄູນ ແລະ ເມືອງກາສີ ແຂວງວຽງຈັນ, ທິດຕາເວັນອອກຕິດກັບເມືອງໂພນໄຊ, ທິດຕາເວັນຕົກຕິດກັບເມືອງນ່ານ. ເຊິ່ງເມືອງຊຽງເງິນນັ້ນກໍຖືວ່າມີຫຼາຍໆສິ່ງຫຼາຍຢ່າງທີ່ເປັນເອກອ້າງ, ບໍ່ວ່າຈະເປັນຮີດຄອງປະເພນີ ແລະ ວິຖີການດຳລົງຊີວິດ. ສະນັ້ນ ໃນໂອກາດປີໃໝ່ລາວ ພ.ສ. 2569 ນີ້ ຊາວເມືອງຊຽງເງິນມີຄວາມຍິນດີເຊີນຊວນບັນດາທ່ານນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຊີນທ່ຽວທຳມະຊາດຕາດແສ້, ແວ່ຊົມເຂື່ອນໄຟຟ້ານ້ຳຄານ, ຟັງຕຳນານເຜົ່າກະສັກຕ້ອຍເກິ່ງ, ເບິ່ງທະເລໝອກຜາສະໜິນ, ຫຼິ້ນບຸນຊ່ວງເຮືອປາງໃຫຍ່ອອກພັນສາ, ພາກັນເຊີງຊ່ວງເຮືອ, ຊາວເມືອງຈິດໃຈກວ້າງຂວາງ, ຂໍເຊີນຊວນມາທ່ຽວຊົມທ່ານເອີຍ. ອັນນີ້ກໍຄືຂະບວນຂອງເມືອງຊຽງເງິນເນາະ ທີ່ວ່າມາເຂົ້າຮ່ວມໃນງານບຸນກຸດສົງການປີໃໝ່ລາວ ແລະ ຕໍ່ໄປຈະເປັນຂະບວນນາງວໍ. ກໍເຫັນວ່າມີບັນຍາກາດຄຶກຄື້ນມ່ວນຊື່ນຫຼາຍເນາະ, ຜູ້ຄົນກໍເລີ່ມຫຼັ່ງໄຫຼກັນເຂົ້າມາເບິ່ງມາຊົມຢູ່ໃນສະຖານທີ່ຕົວຈິງ. ເຈົ້າ, ຂະບວນນາງວໍນີ້ກໍແມ່ນມາຈາກບັນດາບ້ານ ແລະ ໂຮງຮຽນຈຳນວນ 400 ຄົນ. ເຈົ້າ. ສະແດງເຖິງຮູບແບບການນຸ່ງຖືຂອງຊາວຫຼວງພະບາງໃນປາງບຸນກຸດສົງການປີໃໝ່ລາວແຕ່ລະປີນັ້ນ. ນາງສາວແຕ່ລະບ້ານກໍໄດ້ມີການກະກຽມຫ້າງຫາອາພອນ ແລະ ເຄື່ອງປະດັບເອ້ຍ້ອງຕ່າງໆໄວ້ ເພື່ອຈະໄດ້ສະແດງໃຫ້ເຫັນເຖິງຄວາມງົດງາມການນຸ່ງຖືທີ່ເປັນເອກະລັກຂອງລາວ, ຄວາມອ່ອນຊ້ອຍໃຫ້ຜູ້ຄົນທັງຫຼາຍໄດ້ເບິ່ງໄດ້ຊົມ. ນາງວໍແຕ່ລະຄົນໄດ້ນຳເອົາຂັນດອກໄມ້ເພື່ອໄປບູຊາພະພຸດທະຮູບ ເພື່ອລະນຶກເຖິງຄຸນງາມຄວາມດີຂອງຄູບາອາຈານ, ເຊິ່ງໜຶ່ງໃນສາມເງື່ອນໄຂທີ່ຫຼວງພະບາງເຂົ້າເປັນເມືອງມໍລະດົກໂລກ ກໍແມ່ນການອະນຸລັກຮັກສາປະເພນີວັດທະນະທຳອັນດີງາມທີ່ມີຄວາມໂດດເດັ່ນງົດງາມດັ້ງເດີມໄວ້ຕະຫຼອດມາ. ເຈົ້າ ແມ່ນແລ້ວ. ຫຼັງຈາກຖັດຂະບວນວໍແລ້ວ, ບັນດາທ່ານກໍຈະໄດ້ຮັບຊົມຂະບວນແຫ່ນາງສັງຂານ. ອັນນີ້ເປັນຂະບວນລົດນາງສາວສັງຂານ, ຊຶ່ງໃນຂະບວນລົດນີ້ຈະມີນາງສາວສັງຂານຢູ່ຈຳນວນເຈັດນ້ອງດ້ວຍກັນ ທີ່ເປັນຕົວແທນໃຫ້ລູກສາວຂອງພະຍາກະບິນລະພົມ ຕາມນິທານພື້ນບ້ານພື້ນເມືອງນັ້ນເອງ. ນາມະຫາສົງການ ແມ່ນວັນອັງຄານ ນາງເທບທິດາອົງທີສາມ ຊົງພະນາມວ່າ ຮາກສະເທວີ ຊົງພະຫຸລັດທັດດອກບົວຫຼວງ ປະດັບອາພອນໄປດ້ວຍແກ້ວໂມລາ ຫຼືວ່າແກ້ວລາຍ, ສະເຫວີຍໂລຫິດ ຫຼືເລືອດເປັນພັດສະຫານ, ພະຫັດຂວາ ຫຼືມືຂວາຊົງຖືສູນ ຫຼືວ່າຫອກສາມງ່າມ, ພະຫັດຊ້າຍ ຫຼືມືຊ້າຍຊົງທະນູ ຫຼືວ່າຖືທະນູ, ສະເດັດໄສຍາດມາເທິງຫຼັງວາລະຫະ ຫຼືໝູເປັນພາຫະນະ ເພື່ອນຳເອົາຫົວ ຫຼືພະສຽນຂອງພະຍາກະບິນລະພົມໄປຫົດສົງ ເນື່ອງໃນໂອກາດບຸນປີໃໝ່ລາວ. ເຈົ້າ. ເມື່ອກຸດສົງການປີໃໝ່ລາວໄດ້ໝູນວຽນມາເຖິງແຕ່ລະປີເນາະ, ຊາວຫຼວງພະບາງຂອງພວກເຮົາໄດ້ພາກັນຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ. ສະເພາະການຫຼິ້ນບຸນກຸດສົງການປີໃໝ່ຢູ່ຫຼວງພະບາງນັ້ນ ແມ່ນມີຄວາມແຕກຕ່າງຈາກບັນດາແຂວງໃນທົ່ວປະເທດ, ເຊັ່ນວ່າການໂລະລາດບໍ, ການລົງຕະຫຼາດນັດ, ຕົບພະທາດຊາຍທີ່ດອນຊາຍມຸງຄຸນ, ການແຫ່ວໍແຫ່ນາງສັງຂານ ເຫຼົ່ານີ້ເປັນຕົ້ນເນາະ, ການສົງນ້ຳພະພຸດທະຮູບຢູ່ຕາມວັດຕ່າງໆ ກະຫຼາກຫຼາຍວັດວາອາຮາມ ແລະກະມີການອັນເຊີນພະບາງລົງຫົດສົງໃນມື້ວັນທີ 17 ຕື່ມເນາະ. ເຈົ້າ. ຊຶ່ງພາຍຫຼັງສັງຂານຂຶ້ນແລ້ວກະຈະມີພິທີອັນເຊີນ. ອັນນີ້ກະເປັນບັນຍາກາດການແຫ່ວໍແຫ່ນາງສັງຂານ, ຫຼາຍຄົນກໍມີຄວາມສົນອົກສົນໃຈ. ປັດຈຸບັນນີ້ແມ່ນຂະບວນສິລະປະວັນນະຄະດີຂອງເຜົ່າມົ້ງເນາະ. ເຈົ້າ. ນີ້ກໍຄືວ່າສິລະປະວັນນະຄະດີການນຸ່ງຖືຂອງພໍ່ແມ່ພີ່ນ້ອງເຜົ່າມົ້ງຂອງພວກເຮົາ ກໍມີຄວາມງົດງາມ, ເວົ້າເລື່ອງຄວາມດຸໝັ່ນຂະຫຍັນພຽນ, ຫຍິບປັກຖັກແສ້ວ ກໍແມ່ນພໍ່ແມ່ພີ່ນ້ອງເຜົ່າມົ້ງຂອງພວກເຮົາ ໃນການສ້າງສີສັນຕ່າງໆ, ບໍ່ວ່າຈະເປັນການທີ່ວ່ານຸ່ງຖືເນາະ ຈະເປັນເອກະລັກ ແລະກໍຍັງມີເປົ່າແຄນ, ປັດຈຸບັນນີ້ກໍຄືວ່າການເປົ່າແຄນ ແລະກໍຍັງມີບຸນປະເພນີອັນດີງາມ, ບໍ່ວ່າເປັນບຸນກິນຈຽງເນາະ ຈະມີ ເປເຈົ້າ ຈັ່ງຊີ້ ເຈົ້າ ຈະມີການໂຍນໝາກຄອນ ເປົ່າແຄນເນາະ ກ່ຽວພາລາສີ ດ້ວຍໜຸ່ມຍິງສາວເນາະ ບ່າວໆສາວໆກໍຈະໄປກ່ຽວພາລາສີກັນ. ເຈົ້າ. ເວົ້າເຖິງເຜົ່າມົ້ງນີ້ແມ່ນເຜົ່າໜຶ່ງໃນສາມເຜົ່າຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງເຜົ່າດັ່ງກ່າວນີ້ມີພາສາປາກເວົ້າ, ມີສິລະປະວັນນະຄະດີ, ມີຮີດຄອງປະເພນີອັນດີງາມທີ່ເປັນເອກະລັກສະເພາະເຂົາເຈົ້າ. ເຜົ່າດັ່ງກ່າວກໍມີບົດບາດສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ການສະແດງສີສັນຂອງການນຸ່ງຫົ່ມຂອງເຜົ່າມົ້ງກໍມີລັກສະນະສະເພາະຕົວ, ເປັນເອກະລັກສະເພາະຕົວເນາະ ແລ້ວກໍມີການນຸ່ງຖືຂອງເຜົ່າໃດກໍມີເອກະລັກສະເພາະຂອງເຜົ່ານັ້ນຄືກັນເນາະ, ສະເພາະລາວຂອງພວກເຮົາ. ແລະ ນອກຈາກນີ້ກໍຍັງມີຄວາມເປັນເອກະພາບດ້ານອຸດົມການ ກໍຄືຈຸດໝາຍກ່ຽວກັບຄວາມມຸ່ງມາດໃນການນຳພາປະເທດຊາດໃຫ້ຫຼຸດພົ້ນຈາກຄວາມທຸກຍາກໄດ້ຄືກັນເນາະ. ແລະ ໃນປັດຈຸບັນນີ້ກໍແມ່ນຂະບວນແຫ່ຈຳລອງມັດເຂົ້າຕົ້ມເນາະ. ເຂົ້າຕົ້ມມັດເນາະ. ເຂົ້າຕົ້ມມັດໄທດຳ, ອັນນີ້ແມ່ນບ້ານໂພສີເນາະ, ບ້ານໂພສີ. ຊຶ່ງເຜົ່າໄທດຳນີ້ກໍແມ່ນຊົນເຜົ່າໜຶ່ງເນາະ ທີ່ມີການສືບທອດທາງດ້ານວັດທະນະທຳ ຮີດຄອງປະເພນີອັນດີງາມ ຕາມຮູບແບບການນຸ່ງຖືທີ່ມີຄວາມເປັນເອກະລັກຂອງເຜົ່າຕົນເນາະ. ເຊິ່ງມັກນຸ່ງຊຸດດຳຍ້ອມນ້ຳນິນທີ່ເຮັດຈາກທຳມະຊາດ, ມີສຽງຂັບໄທດຳທີ່ມ່ວນອ່ອນຊ້ອຍ, ບົດຟ້ອນເຕັ້ນແຊ ມ່ວນແທ້ສຽງກອງຂອງປີ ສາມັກຄີບັນດາເຜົ່າ ສ້າງສາບ້ານເມືອງເນາະ. ອັນນີ້ກໍຄືຂະບວນລົດແຫ່ຈຳລອງເຂົ້າຕົ້ມມັດເຜົ່າໄທດຳບ້ານໂພສີນັ້ນເອງ. ຫຼາກຫຼາຍກິດຈະກຳເນາະ ຈັນທີ ໃນປີນີ້ອຸດົມສົມບູນ ຜູ້ໃດກໍເບິ່ງບໍ່ລະສາຍຕາ ຈ້ອງຕາ ຫຼາຍພັນຄູ່ເນາະ ທີ່ວ່າຈ້ອງສາຍຕາໄປເບິ່ງຂະບວນຕ່າງໆ ມີຄວາມຄຶກຄື້ນມ່ວນຊື່ນ ແລະກໍໄດ້ບັນຍາກາດດີ. ແລະນອກຈາກນັ້ນກໍຍັງມີຂະບວນທີ່ວ່າເຜົ່າໄຕດຳຕ່ອຍເກິ່ງອີກຕື່ມເນາະ, ເຊິ່ງເຜົ່າໄຕດຳນີ້ກໍຖືວ່າເປັນຊົນເຜົ່າໜຶ່ງທີ່ດຳລົງຊີວິດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຮັດວຽກຄຽງບ່າຄຽງໄຫຼ່ກັບທຸກໆເພດທຸກເຜົ່າ ໃນການສ້າງສາພັດທະນາບ້ານເມືອງຂອງພວກເຮົາ. ເຈົ້າ. ສຳລັບຂະບວນນີ້ກະ ເປັນ ເຈົ້າ ການຕ່ອຍເກິ່ງຂອງເຜົ່າໄທຮຸນໃນສະໄໝກ່ອນ ແມ່ນເຂົາເຈົ້ານັ້ນໃຊ້ເວລາກັບຈາກການລ່າສັດປ່າ ແລ້ວກໍກັບບ້ານເພື່ອການສະຫຼອງໄຊຂອງຜົນສຳເລັດໃນການລ່າເນື້ອ. ພວກເຂົາເຈົ້າກໍຈະໄດ້ເອົາໄມ້ປ້ອງເນາະ ມາເຮັດເປັນເກິ່ງ ແລ້ວກໍພາກັນຕ່ອຍເພື່ອຄວາມເບີກບານມ່ວນຊື່ນ. ມາຮອດປັດຈຸບັນນີ້ ການຕ່ອຍເກິ່ງດັ່ງກ່າວນັ້ນແມ່ນຖິ່ນຖານເດີມຢູ່ແຂວງອຸດົມໄຊເນາະ. ແຕ່ວ່າຢູ່ແຂວງຫຼວງພະບາງຂອງພວກເຮົາກໍມີເນາະ. ເຈົ້າ ກໍຖືວ່າຍົກຍ້າຍຖິ່ນຖານມາເນາະ. ເຈົ້າ ກະຈາຍຢູ່. ເຫັນວ່າມີບັນຍາກາດດີ, ຕ່ອຍເກິ່ງນີ້ກໍເປັນສຽງດົນຕີໄດ້ ແລ້ວກໍສ້າງບັນຍາກາດເບີກບານມ່ວນຊື່ນເນາະ. ໂດຍການທີ່ວ່າເອົາໄມ້ໄຜ່ເນາະ ມາໄປເຮັດສຽງດົນຕີ. ເຈົ້າ ອັນນີ້ກໍຄືວ່າຂະບວນຟ້ອນ ຄາບໄຫເນາະ. ຂະບວນບ້ານຜາສຸກເນາະ ທີ່ຮັບຜິດຊອບຂະບວນນີ້ມີຈຳນວນທັງໝົດ 50 ຄົນດ້ວຍກັນ. ເຈົ້າ ທ່ານຜູ້ຊົມທາງບ້ານເນາະ ເຫັນລູກເຫັນຫຼານທີ່ເບິ່ງຮັບຊົມໃນຂະນະນີ້ ກໍບອກລູກບອກຫຼານເນາະ ຢ່າໄປຮຽນແບບເດັດຂາດ ມັນເປັນອັນຕະລາຍເນາະ. ອັນນີ້ກໍຄືວ່າຕ້ອງໄດ້ຮ່ຳໄດ້ຮຽນເປັນສະເພາະຕົວເລີຍເນາະ. ເປັນສິລະປະສະເພາະຕົວ. ເຈົ້າ ຕ້ອງໄດ້ມີການຝຶກຝົນເນາະ. ສິລະປະການຄາບໄຫເນາະ ກໍມາຈາກຊົນເຜົ່າພູນ້ອຍທີ່ອາໄສຢູ່ແຂວງຜົ້ງສາລີ. ຈາກນັ້ນມາຈຳນວນໜຶ່ງກໍໄດ້ຍົກຍ້າຍມາຢູ່ຫຼວງພະບາງ ແລະ ໄດ້ເຜີຍແຜ່ສິລະປະການຄາບໄຫ. ໃນການຟ້ອນຄາບໄຫນີ້ ນັກສະແດງລ້ວນແລ້ວແຕ່ມີພອນສະຫວັນ ແລະ ຜ່ານການຝຶກຊ້ອມມາເປັນເອກະລັກພິເສດນີ້ ເຮັດໃຫ້ຜູ້ຊົມງຶດງໍ້ອັດສະຈັນ ແລະ ຫາຊົມໄດ້ຍາກ. ແມ່ນແລ້ວ ອັນນີ້ກະເປັນຄວາມສາມາດສະເພາະຕົວທີ່ໄດ້ຜ່ານການຝຶກຝົນເປັນເວລາດົນນານ ຈຶ່ງສາມາດສະແດງໄດ້ ປະຕິບັດໄດ້. ແຕ່ວ່າພວກເຮົາເນາະ ທີ່ບໍ່ໄດ້ຝຶກຝົນ ກໍບໍ່ຄວນຈະໄປຮຽນຮູ້. ຖ້າວ່າຢາກຈະປະຕິບັດໄດ້ຄືເຂົາເຈົ້າແທ້ໆ ກໍຕ້ອງໄດ້ມີການຝຶກຝົນເປັນຢ່າງດີເນາະ. ເຈົ້າ ແລ້ວກໍຈະໃຫ້ລູກຫຼານຂອງພວກເຮົາໄດ້ໄປຮຽນແບບເນາະ ໄດ້ເຫັນແລ້ວກໍໄປລັກຮຽນແບບນີ້ເປັນອັນຕະລາຍເດັດຂາດ. ເຈົ້າ ສະນັ້ນພວກເຮົາເປັນຜູ້ປົກຄອງ ແລະ ທີ່ທ່ານຜູ້ຊົມໄດ້ຮັບຊົມຢູ່ໃນປັດຈຸບັນນີ້ ກໍແມ່ນຂະບວນມວຍລາຍລາວ ແລະ ກອງຂັນເນາະ. ອັນນີ້ກໍແມ່ນຂະບວນໜຶ່ງຂອງສະມາຄົມລາຍລາວແຂວງຫຼວງພະບາງ ແມ່ນບ້ານວຽງໄຊເນາະ. ເຈົ້າ ມວຍລາຍລາວນັ້ນແມ່ນສິນຕະສາດ ເຈົ້າ ຍຸດທະສາດວິທີການຕໍ່ສູ້ເນາະ ປ້ອງກັນຕົວຂອງບັນພະບຸລຸດລາວເຮົາທີ່ໄດ້ຖ່າຍທອດມາເປັນເວລາຊ້ານານເນາະ. ໃນສິນຕະສາດນີ້ໄດ້ກາຍເປັນສິລະປະການສະແດງດ້ວຍທ່າທາງວາດຟ້ອນທີ່ເຂັ້ມແຂງ ແລະ ປະກອບໄປດ້ວຍທ່າຕ່າງໆເນາະ ແລ້ວກໍຍັງມີທີ່ວ່າປະກອບໄປດ້ວຍກອງເບາະ ກອງຫາງເບາະ ກອງຍາວເບາະເນາະ ຕີປະກອບເຂົ້າໄປພ້ອມ ກໍເປັນການສ້າງສີສັນຄວາມບັນເທີງເນາະ ແລ້ວກໍຍັງເປັນຍຸດທະສາດໃນການປ້ອງກັນຕົວໃນເມື່ອກ່ອນເນາະ. ສະໄໝປູ່ຍ່າຕາຍາຍເພິ່ນກໍໄດ້ຮຽນສິລະປະຍຸດປ້ອງກັນຕົວ ແລະ ກໍໄດ້ຖ່າຍທອດມາເຖິງລຸ້ນສູ່ລຸ້ນເຖິງປັດຈຸບັນນີ້ເນາະ. ອັນນີ້ກໍຄືວ່າລູກຫຼານຂອງພວກເຮົາສາມາດຮຽນຮູ້ໄດ້ເນາະ ເພາະວ່າເປັນການປ້ອງກັນຕົວທີ່ດີ ໂດຍສະເພາະກໍແມ່ນມວຍລາຍລາວນັ້ນເອງ ຄວນຄູ່ກັບການຮັກສາ ແລະ ກໍສືບທອດຕໍ່ໄປ ແລະ ຍັງມີທີ່ວ່າກອງຂັນເນາະ ຊຶ່ງກອງຂັນນັ້ນກໍເປັນເຄື່ອງດົນຕີພື້ນເມືອງປະເພດໜຶ່ງເນາະ ທີ່ວ່າປະຊາຊົນລາວເຮົາໃຊ້ຕີໃນງານບຸນຕ່າງໆເນາະ ເພື່ອສ້າງຄວາມຄຶກຄື້ນມ່ວນຊື່ນ ເຊັ່ນ ບາສີສູ່ຂວັນບໍ ແຫ່ເຂີຍບໍ ງານບຸນອື່ນໆບໍເນາະ. ນອກຈາກນັ້ນເພິ່ນກໍຍັງໃຊ້ຕີເປັນຈັງຫວະໃນການຟ້ອນດາບ ຟ້ອນມວຍລາຍລາວນີ້ແຫຼະເນາະ ປະກອບເຂົ້າກັນເນາະ. ເພາະວ່າຟ້ອນມວຍລາຍລາວແລ້ວກໍຕ້ອງມີຈັງຫວະເນາະ ຕີກອງໄປພ້ອມ ຟ້ອນໄປພ້ອມເນາະ. ອັນນີ້ກໍຄືຄວາມອ່ອນຊ້ອຍ ແຕ່ສະແດງເຖິງຄວາມເຂັ້ມແຂງເນາະ ເຂັ້ມແຂງໃນການຕໍ່ສູ້ເນາະ. ຢູ່ຫຼວງພະບາງຂອງພວກເຮົາກໍມີຜູ້ໜຸ່ມຜູ້ນ້ອຍເນາະ ທີ່ວ່າໄດ້ມີການຝຶກຝົນ ທີ່ມາສະແດງໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ ແລະກະບັນດາການນຳຢູ່ໃນງານບຸນແຫ່ງນີ້ ກະແມ່ນລຸ້ນນ້ອຍລຸ້ນໜຸ່ມເນາະ ທີ່ວ່າໄດ້ມີການຝຶກຝົນຮຽນຮູ້. ອັນນີ້ແມ່ນ ເຈົ້າ ຂະບວນ ສະມາຄົມມວຍລາຍລາວເນາະ ແລະ ກອງຂັນບ້ານວຽງໄຊເນາະ. ຂອງຫຼວງພະບາງເຮົາເອງເນາະ. ເພິ່ນໃຊ້ນັ້ນດາບແທ້ເນາະ ໃນການທີ່ວ່າຟ້ອນ ແລະກະປາດ. ສະນັ້ນກໍລູກຫຼານຂອງພວກເຮົາກໍຕ້ອງໄດ້ແນະນຳເນາະ ໃນການເບິ່ງກໍບໍ່ຄວນໃຊ້ສິ່ງຂອງທີ່ມີແຫຼມຄົມເນາະ ເພາະວ່າມັນເປັນອັນຕະລາຍເນາະ. ບໍ່ຕ້ອງຮຽນແບບເດັດຂາດເນາະ ຕ້ອງໄດ້ຝຶກຝົນເຊັ່ນດຽວກັນ ກ່ຽວກັບການຄາບໄຫນັ້ນແຫຼະເນາະ. ສະນັ້ນດາບນີ້ມັນເປັນອັນຕະລາຍແທ້ໆເນາະ ສະນັ້ນກໍຢ່າໄປຮຽນແບບເດີ ເພາະວ່າເພິ່ນໄດ້ຮຽນມາແລ້ວ ເພິ່ນມີວິທີໃນການປ້ອງກັນຕົວມາແລ້ວເນາະ. ແມ່ນ ຖ້າຢາກຮຽນຮູ້ ຢາກເປັນຄືແບບສິລະປະທີ່ເບິ່ງຢູ່ໃນຂະນະນີ້ ກໍຕ້ອງໄດ້ຮຽນຮູ້ ໄດ້ສຶກສາເນາະ. ເຈົ້າ ແມ່ນແລ້ວເນາະ. ຄັນວ່າຈຸດປະສົງຂອງແຕ່ລະຄົນຂອງພວກເຮົານັ້ນກໍອາດຈະບໍ່ຄືກັນ ຄວາມມັກແຕ່ລະຢ່າງ ແຕ່ວ່າຄັນຖ້າບາງທ່ານເນາະ ຢາກຈະຮຽນຮູ້ ຢາກຈະຝຶກຝົນ ກໍສາມາດທີ່ຈະໄປຝຶກຝົນດ້ານທີ່ຕົນເອງມັກ ແລະ ສາມາດເຂົ້າຮ່ວມຂະບວນເນາະ ທີ່ຈະໄດ້ມີສ່ວນປະກອບເຂົ້າໃນງານບຸນຕ່າງໆໄດ້. ເຈົ້າ ແລະ ໃນປັດຈຸບັນນີ້ເນາະ ຄືບັນດາທ່ານໄດ້ຮັບຊົມຢູ່ ກໍຄືຂະບວນອະນາໄມເນາະ. ຂະບວນອະນາໄມ ຮັກສາຄວາມສະອາດໃນວັນບຸນກຸດສົງການປີໃໝ່ລາວ ປາສະຈາກສິ່ງເສດເຫຼືອຂີ້ເຫຍື້ອ. ນຳພາຂະບວນໂດຍຫ້ອງການຄຸ້ມຄອງ ແລະ ບໍລິຫານບໍລິການຕົວເມືອງນະຄອນຫຼວງພະບາງ ສົມທົບກັບອົງການຈັດຕັ້ງສາກົນ, ທີມງານອາສາພາຍໃນນະຄອນຫຼວງພະບາງ ແລະ ທີ່ຂາດບໍ່ໄດ້ກໍຄື ກຸ່ມເຄືອຂ່າຍພະລັງສີຂຽວ ທີ່ເປັນພັນທະມິດດ້ານສິ່ງແວດລ້ອມ ປະກອບດ້ວຍສະມາຄົມທາດໄອດອລ, ປະກອບດ້ວຍກຸ່ມບ້ານພັກ, ໂຮງແຮມ, ຮ້ານອາຫານນະຄອນຫຼວງພະບາງ, ສະມາຄົມຄລີນຫຼວງພະບາງ, ອົງການ WWF ລາວ, ສະມາຄົມເຊໂລແວດລາວ, ອົງການຮັກສາສິ່ງແວດລ້ອມນ້ຳ, ໜອງນ້ຳໃນເຂດຕົວເມືອງເກລັກ, ຮ້ານອາຫານໂທຣປິໂຄແມ່ຂອງ, ລວມທັງໂຮງຮຽນມັດທະຍົມສົມບູນສັນຕິພາບ, ມັດທະຍົມສົມບູນປ້ອງຄຳ, ມັດທະຍົມ ມ.ປາຍສີຖານ, ມັດທະຍົມ ມ.ປາຍພັນຫຼວງ, ມັດທະຍົມສົມບູນເດັກກຳພ້າ, ມັດທະຍົມ ມ.ຕົ້ນບ້ານຄອຍ, ມະຫາວິທະຍາໄລສຸພານຸວົງ, ສະຖາບັນຂົງຈື້ ທີ່ເປັນເຄືອຂ່າຍໂຮງຮຽນສີຂຽວໃນນະຄອນຫຼວງພະບາງ, ອາສາສະໝັກ. ໃນມື້ນີ້ພວກເຂົາເຈົ້າທັງໝົດເຫຼົ່ານີ້ບໍ່ໄດ້ມາພຽງເພື່ອການສະເຫຼີມສະຫຼອງເທົ່ານັ້ນ, ແຕ່ພວກເຂົາເຈົ້າມາເພື່ອການສ້າງແຮງບັນດານໃຈ ແລະ ການລົງມືເຮັດຢ່າງຈິງຈັງ ກັບພາລະກິດທີ່ສຳຄັນໃນບຸນກຸດສົງການປີນີ້. ພວກເຮົາມາຮ່ວມກັນຫຼຸດຜ່ອນຂີ້ເຫຍື້ອພລາສຕິກໃຫ້ຫຼາຍເທົ່າທີ່ຫຼາຍໄດ້. ເຈົ້າ ແມ່ນແລ້ວເນາະ. ທຸກຄົນຢູ່ໃນຂະບວນນີ້ກໍເປັນອາສາສະໝັກຄືດັ່ງວ່າຫັ້ນແຫຼະ, ເປັນຜູ້ທີ່ມີຄວາມເສຍສະຫຼະ, ມີຄວາມຮ່ວມແຮງຮ່ວມໃຈກັນໃນການເກັບຂີ້ເຫຍື້ອຢູ່ໃນຂະບວນແຫ່ວໍໃນປີນີ້, ພ້ອມທັງເປັນການເຜີຍແຜ່ຄວາມຮູ້ກ່ຽວກັບການຄັດແຍກຂີ້ເຫຍື້ອເນາະ, ການຫຼຸດຜ່ອນໃນການນຳໃຊ້ພລາສຕິກຕ່າງໆ ແລະ ກະສົ່ງຕໍ່ຄວາມຮູ້ຄວາມສຳຄັນໄປເຖິງທຸກຄົນວ່າ ບຸນປີໃໝ່ລາວມ່ວນໄດ້ໂດຍບໍ່ທຳລາຍສິ່ງແວດລ້ອມ. ທຸກໆບາດກ້າວຂອງເຂົາເຈົ້າຄືຄວາມຫວັງຂອງນະຄອນ. ທຸກໆຖົງຂີ້ເຫຍື້ອທີ່ເກັບໄດ້ ມັນຄືໄຊຊະນະເພື່ອທຳມະຊາດ ແລະ ທຸກໆສຽງຕົບມືຂອງທ່ານຄືກຳລັງໃຈໃຫ້ເຂົາເຈົ້າກ້າວເດີນໄປຂ້າງໜ້າ. ອັນນີ້ກໍເປັນຂະບວນອະນາໄມຂອງຕົວເມືອງຫຼວງພະບາງເນາະ, ມີຫຼາຍພາກສ່ວນ. ເຈົ້າ ແລະ ກໍຍັງມີຂະບວນອົງການກາແດງແຂວງຫຼວງພະບາງ. ເຈົ້າ ຖືວ່າເປັນພາກສ່ວນທີ່ສຳຄັນທີ່ຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ, ໃນເວລາເຈັບເປັນອຸບັດຕິເຫດຕ່າງໆ ກໍ ເຈົ້າ ເອີ້ນເພິ່ນໄດ້ເນາະ ໃນການທີ່ວ່າປິ່ນປົວສຸກເສີນບໍ່ເນາະ, ກໍເພິ່ນກໍໄດ້ເຮັດໜ້າທີ່ໃນການປິ່ນປົວສຸກເສີນເບື້ອງຕົ້ນ. ເຫັນສຸຂະພາບເປັນສິ່ງສຳຄັນ, ໂດຍສະເພາະກໍແມ່ນສຸຂະພາບພໍ່ແມ່ປະຊາຊົນ. ສະນັ້ນກໍເນື່ອງໃນໂອກາດບຸນກຸດສົງການປີໃໝ່ລາວກັນນີ້ ກໍຄວນລະມັດລະວັງໃນການຂັບຂີ່ຍວດຍານພາຫະນະ, ການຂັບຂີ່ຕ່າງໆເນາະ, ບໍ່ປະໝາດເດັດຂາດ. ແລະ ຖ້າມີເຫດສຸກເສີນເກີດຂຶ້ນ ກໍຢ່າລືມເນາະ ທີ່ວ່າອົງການກາແດງແຂວງຫຼວງພະບາງນັ້ນ ເພິ່ນກໍເປັນຈຸດສຳຄັນທີ່ໃຫ້ບໍລິການດ່ວນ, ບໍ່ວ່າຈະເປັນເບີໂທ 1625 ເນາະ, ໂທໄປໄດ້ ເຈົ້າ ຖ້າມີເຫດສຸກເສີນ. 071-1625 ສະເພາະຫຼວງພະບາງເນາະ, ເພິ່ນມີໜ່ວຍກູ້ໄພ ເຈົ້າ ມີລົດກູ້ໄພທີ່ສາມາດໄປເຖິງສະຖານທີ່ໄດ້ຢ່າງວ່ອງໄວ ເພື່ອຊ່ວຍຊີວິດໃນເບື້ອງຕົ້ນໃຫ້ແກ່ຜູ້ເຈັບເປັນທີ່ບໍ່ສາມາດມີເງື່ອນໄຂແບບກະທັນຫັນເນາະ. ເພື່ອ ເຈົ້າ ນຳສົ່ງໂຮງພະຍາບານ ຫຼືວ່າໂຮງໝໍເນາະ. ເຈົ້າ ແລະ ນອກຈາກນັ້ນເພິ່ນກໍຍັງມີທີ່ວ່າ ປູກຈິດສຳນຶກໃນການທີ່ວ່າບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມເນາະ ເພື່ອນມະນຸດດ້ວຍກັນ ແລະ ກໍພາກສ່ວນໃດທີ່ວ່າຢາກປະກອບສ່ວນທາງດ້ານວັດຖຸປັດໄຈ ບໍ່ວ່າຈະເປັນອຸປະກອນບໍ ນ້ຳມັນບໍ ແລະກະຕ່າງໆບໍເນາະ ຢາກຊ່ວຍເຫຼືອ ເຈົ້າ ແລ້ວແຕ່ເງື່ອນໄຂເນາະ ເຈົ້າ ສາມາດທີ່ວ່າໄປບໍລິຈາກໄດ້ ອາດຈະເປັນວັດຖຸ ຫຼືວ່າອາດຈະເປັນເງິນຄຳເນາະ ເພື່ອເປັນການຊຸກຍູ້ສົ່ງເສີມບັນດາອາສາສະໝັກທີ່ເຂົາເຈົ້າປະຕິບັດໜ້າທີ່ໃນການຊ່ວຍເຫຼືອເພື່ອນມະນຸດຢູ່ຫຼວງພະບາງຂອງພວກເຮົາເນາະ ໃນເວລາເກີດອຸບັດຕິເຫດ ຫຼືວ່າກໍລະນີເຈັບເປັນສຸກເສີນ ກໍສາມາດເອີ້ນໄດ້ເນາະ ເພື່ອໃຫ້ໄປເຖິງໂຮງໝໍ ມີການຊ່ວຍຊີວິດເບື້ອງຕົ້ນ ແລ້ວກໍໄປເຖິງໂຮງໝໍໂດຍດ່ວນ ເພື່ອໃຫ້ທ່ວງທັນໃນການປິ່ນປົວເນາະ. ແລະ ທີ່ທ່ານຮັບຊົມນີ້ກໍແມ່ນພາບບັນຍາກາດໃນບຸນໂລດລາດ ໃນບຸນແຫ່ວໍ່ ແລະ ກໍໃນມື້ອື່ນກໍຍັງມີແຫ່ວໍ່ກັບອີກຕື່ມ ແລະ ຈາກນັ້ນກໍຍັງຈະມີພິທີອັນເຊີນພະບາງ ຊຶ່ງທາງທີມງານສາຍສາຂອງພວກເຮົາກໍຈະມີການຖ່າຍທອດສົດໃຫ້ບັນດາທ່ານຜູ້ຊົມໄດ້ຮັບຊາບໃນຫຼາຍໆມື້ອີກຕື່ມເນາະ. ຢ່າລືມຕິດຕາມຮັບຊົມພວກເຮົາ ນຳພວກເຮົາຕື່ມເນາະ. ອັນນີ້ກໍເປັນຂະບວນວໍ່ເນາະ ນາງວໍ່ທີ່ເຄື່ອນຍ້າຍໄປເຖິງ ດຽວນີ້ກ້າວໄປສູ່ຕອນໜ້າວັດແສນສຸຂາລາມແລ້ວ ຈັນທີນີ້. ເຈົ້າ ອີກບໍ່ດົນ ເພື່ອຈະໄດ້ ເຈົ້າ ມຸ່ງໜ້າເຂົ້າສູ່ວັດຊຽງທອງ ເພື່ອຈະໄດ້ໄປທຳພິທີທາງສາສະໜາເນາະ. ແລ້ວກໍໃນຢູ່ວັດຊຽງທອງນີ້ ນອກຈາກທຳພິທີທາງສາສະໜາແລ້ວ ກໍຍັງມີການເບີກບານມ່ວນຊື່ນໄດ໋ ມີການຕີຄ້ອງຕີກອງ ມີການສະແດງຂອງປູ່ເຍີຍ່າເຍີເນາະ ແລ້ວກໍມີການຂັບທຸ່ມອ່ານໜັງສືມ່ວນຊື່ນ ຕາມເງື່ອນໄຂຂອງແຕ່ລະບ້ານ ແຕ່ລະທ້ອງຖິ່ນເນາະ ຖືວ່າມີບັນຍາກາດຄຶກຄື້ນ ແລ້ວກໍມ່ວນຊື່ນຫຼາຍ ຜູ້ຄົນຫຼັ່ງໄຫຼເຂົ້າໄປ. ບາງປີນີ້ຢູ່ວັດຊຽງທອງນີ້ ປະໂທ ຮັບຈຳນວນຄົນນີ້ເກືອບບໍ່ລ້ອນ ຄົນຫຼາຍ. ປີນີ້ກໍຄາດວ່າຈະຫຼວງຫຼາຍຄືກັນເນາະ. ເຈົ້າ ພາບບັນຍາກາດຕອນນີ້ແມ່ນຢູ່ຕໍ່ໜ້າວັດແສນສຸຂາລາມເນາະ ກໍຢູ່ໃນເສັ້ນທາງກາງເມືອງ. ອັນນີ້ແມ່ນຂະບວນລົດນາງສັງຂານ. ປີນີ້ນາງສັງຂານກໍງາມຫຼາຍໝົດທຸກຄົນເນາະ.